ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ຂະນະນີ້ ແມ່ນລາຍການປະຈຳສັບປະດາ, ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນມື້ນີ້ພວກເຮົາສາມຄົນເປັນພາເນລິສກໍວ່າໄດ້, ຄະນະຈັດທຳລາຍການກໍໄດ້ເຂົ້າມາຕຽມພ້ອມ ແລ້ວກໍມີຂ່າວຄາວຕ່າງໆ ຢາກຈະມາແລກປ່ຽນ ແລ້ວກໍສົນທະນາກັນ ເພື່ອຫຍັງ? ກໍເພື່ອຄວາມເຂົ້າໃຈອັນດີຕໍ່ສະພາບການບ້ານເມືອງຂອງ ສປປ ລາວ ຂອງພວກເຮົາ. ບໍ່ເປັນການເສຍເວລາ, ຂ້າພະເຈົ້າຂໍເຊີນທ່ານໄມໂຄ ແພງດີ ແລະ ທ່ານຈັນສີ ຖາມຂ່າວຄາວ ສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາ ທັງໃນ ແລະ ທັງນອກປະເທດຊະ. ຂໍເຊີນທ່ານໄມໂຄ ແພງດີ. ໂອເຄ ກ່ອນອື່ນກໍຂໍສະບາຍດີທ່ານວັນລັງ ຄຳສຸກ, ທ່ານຈັນສີ ມະນີວັນ ແລ້ວກໍພ້ອມດ້ວຍສະມາຊິກຂອງອົງການພັນທະມິດປະຊາທິປະໄຕລາວຈາກອາເມລິກາ ພ້ອມພໍ່ແມ່ພີ່ນ້ອງຜູ້ຮັບຊົມຮັບຟັງເນາະ. ແລງມື້ນີ້ເຮົາກໍກັບມາລາຍການເກົ່າເນາະ. ເອົາ ຂັ້ນຕໍ່ໄປເຮົາຈັ່ງຊິມາສົນທະນາກັນເນາະ. ເອົາ ຂໍເຊີນທ່ານຈັນສີຖາມສະບາຍ ດີ. ແຕ່ເນາະ ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າຈັນສີ ມະນີວັນ ຢູ່ເມືອງຣົອກກິງແຮມ ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີທຸກໆທ່ານທີ່ວ່າຕິດຕາມຮັບຟັງລາຍການຂອງພວກເຮົາເນາະ ແລ້ວກໍສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ແລະກໍພວກບັນດານັກຮັກປະຊາທິປະໄຕທັງຫຼາຍທີ່ຕິດຕາມຮັບຟັງລາຍການຂອງພວກເຮົາ ກໍຂໍໃຫ້ຕິດຕາມຕໍ່ໄປເນາະ. ຂໍຂອບໃຈ. ຂອບໃຈນຳທ່ານໄມໂຄ ແພງດີ ແລະ ທ່ານຈັນສີ. ທ່ານຜູ້ຊົມທາງບ້ານທີ່ເຄົາລົບ, 50 ປີຂອງການກຳອຳນາດຂອງພັກປະຊາຊົນປະຕິວັດລາວ ມາຮອດຊຸມື້ນີ້ ໂລກາກໍວ່າໄດ້ວິວັດພັດທະນາການໄປທາງໜ້າກ້າວການໄປໄກແລ້ວ ໂດຍສະເພາະຢູ່ໃນປະເທດ ແລະກໍນອກປະເທດ ລາວຂອງພວກເຮົາກໍມີລາວນອກລາວໃນ ໂດຍອາໄສໃຊ້ເທັກໂນໂລຊີຫຍັງຕ່າງໆ ເລື່ອງຂ່າວຄາວນີ້ ກໍມີການແລກປ່ຽນຄວາມຄິດຄວາມເຫັນກັນ ແຕ່ທັງພີ່ນ້ອງລາວໃນຂອງພວກເຮົາ ຫຼືທັງນອກປະເທດ ແລະກໍໃນປະເທດ ຫຼືປະເທດທີສາມ ກໍໄດ້ຊົມໃຊ້ ຮ້ອງວ່າໂຊຊຽວມີເດຍ ເນັດເວີກິງ. ໂຊຊຽວມີເດຍນີ້ມັນເປັນການກ້າວໜ້າທາງດ້ານລະບົບຂອງເທັກໂນໂລຊີໃໝ່ໆ ເປັນຂ່າວຄາວ ມີຫຍັງຕ່າງໆ ບໍ່ຄືແຕກຕ່າງກັບແຕ່ 50 ປີຫຼັງຫັ້ນ. ມີຫຍັງເກີດຂຶ້ນຢູ່ໃນລ້ອມໂລກນີ້ ພວກເຮົາຊົມໃຊ້ລະບົບດັ່ງກ່າວ ພວກເຮົາຈະຕ້ອງຮູ້ຈັກຄວາມເປັນຈິງຕ່າງໆ. ປະຊາຊົນຄົນທຳມະດາສາມາດອອກຄວາມຄິດຄວາມເຫັນໄດ້. ໃນກໍລະນີພວກເຮົາທີ່ຈະມາແລກປ່ຽນຄວາມຄິດຄວາມເຫັນໃນມື້ນີ້ນີ້ ກໍແມ່ນການແລກປ່ຽນຄວາມເຫັນກ່ຽວກັບລູກລາວຫຼານລາວຂອງພວກເຮົາທີ່ຢູ່ໃນປະເທດ ແລະກໍຢູ່ນອກປະເທດຫັ້ນ ໄດ້ແລກປ່ຽນຄວາມຄິດຄວາມເຫັນຊົມໃຊ້. ລາງເທື່ອເລື່ອງການແລກປ່ຽນຄວາມຄິດຄວາມເຫັນກັນນີ້ ມັນກໍມີການ ພວກເຮົາຍອມຮັບຮູ້ດີ ກໍມີການຝ່າຍເຫັນພ້ອມ ຝ່າຍບໍ່ເຫັນພ້ອມ. ແຕ່ວ່າໃນລະບອບປະຊາທິປະໄຕແລ້ວ ເຫັນພ້ອມບໍ່ເຫັນພ້ອມນີ້ ພວກເຮົາເວົ້າແລກປ່ຽນຄວາມຄິດຄວາມເຫັນກັນໄດ້ ໂດຍໃຊ້ຄວາມເວົ້າຄວາມຈາຢູ່ໃນພື້ນຖານຂອງລັກສະນະທີ່ວ່າໃນຂອບເຂດ ເພື່ອຄວາມແກ້ໄຂ ເຮົາບໍ່ແມ່ນເພື່ອທຳລາຍ ມີຈຸດປະສົງຢາກຈະແກ້ໄຂບັນຫາໃຫ້ດີຂຶ້ນ. ໃນກໍລະນີທີ່ຂ້າພະເຈົ້າເວົ້ານີ້ ບໍ່ຢາກເວົ້າໃຫ້ມັນຍືດຍາວຍືດໄປອີກ ແມ່ນກໍລະນີທີ່ເກີດຂຶ້ນໃໝ່ໆ ໃນປັດຈຸບັນນີ້ ຢູ່ໃນໂຊຊຽວມີເດຍນີ້ນະ. ໃນໂຊຊຽວມີເດຍນີ້ ແມ່ນກ່ອນເດືອນທີ່ຜ່ານມານີ້ ແມ່ນເລື່ອງທ້າວໝໍແຄນໄດ້ຍົກບັນຫາຂຶ້ນມາ ກໍຕາມຄຳຮຽກຮ້ອງ ຫຼືວ່າກໍຕາມເຊື້ອເຊີນຂອງປະທານປະເທດຫັ້ນແຫຼະ ທ່ານ ທອງລຸນ ສີສຸລິດ ນີ້ແຫຼະວ່າ ຄັນລູກຫຼານລາວຫັ້ນເຫັນວ່າມັນມີການບົກຜ່ອງຈຸດອ່ອນບ່ອນໃດ ກໍຂໍໃຫ້ສະເໜີຂຶ້ນມາ. ພໍຜູ້ກ່ຽວໄດ້ສະເໜີຂຶ້ນມາ ກໍເກີດກະແສທັງດ້ານລົບ ແລະກໍດ້ານບໍ່ລົບ ໂດຍສະເພາະແມ່ນການຕິຊົມກັນ ທ້າທາຍຫຍັງຕ່າງໆ ຈົນສຸດທ້າຍມາຜູ້ກ່ຽວເອງກໍໄດ້ເສຍຊີວິດ. ອັນນັ້ນກໍລະນີໜຶ່ງ. ອັນນັ້ນນະ ກໍລະນີຕໍ່ມານີ້ ເພາະເຮົາຢາກຈະເວົ້າມື້ນີ້ແມ່ນກໍລະນີທ້າວຂຽວນີ້. ທ້າວຂຽວນີ້ເພິ່ນເອງເປັນຄົນທີ່ວ່າບໍ່ໄດ້ຢູ່ໃນປະເທດ ແຕ່ຢູ່ໃນປະເທດທີສາມ ແຕ່ວ່າເກີດໃຫຍ່ຢູ່ໃນ ສປປ ລາວ ນະ ຮູ້ສຶກ ບໍ່ຮູ້ສຶກລະ ໄດ້ຜ່ານຄວາມສົ້ມຄວາມເຄັມ ຄວາມທຸກຍາກມາ ຄວາມຂາດເຂີນຕ່າງໆ ຄວາມຂາດສິດເສລີພາບຫຍັງຕ່າງໆ ໂດຍທີ່ວ່າເພິ່ນຫັ້ນໄດ້ຜັກດັນນະ ຄັນຊິເວົ້າກໍອອກມາຫາງານ ຫາວຽກເຮັດຢູ່ນອກປະເທດ ຢູ່ປະເທດໄທ. ຜູ້ກ່ຽວກໍໄດ້ຊົມໃຊ້ລະບົບທີ່ວ່າຂ້າພະເຈົ້າໄດ້ອະທິບາຍໄປ. ໃນມື້ນີ້ນີ້ ພວກເຮົາຖືວ່າເປັນເລື່ອງສຳຄັນ ອົງການພັນທະມິດເພື່ອປະຊາທິປະໄຕລາວ ຈາກສະຫະລັດອາເມລິກາ ໃນລາຍການເຈາະບັນຫາ ຊອກຫາທາງອອກ ພວກເຮົາຢາກຈະສະເໜີອອກແລກປ່ຽນຄວາມຄິດຄວາມເຫັນຕາມພວກເຮົາຄິດ. ໃນໂອກາດນີ້ ໃນລາຍການອັນນີ້ ຂ້າພະເຈົ້າຢາກຂໍເຊື້ອເຊີນ ຂໍເຊື້ອເຊີນ ແລະ ຄະນະຈັດທຳຮັບຜິດຊອບລາຍການພວກເຮົາ ຜູ້ໜຶ່ງທີ່ມີຄວາມຊຳນານ ໄດ້ຜ່ານຮຽນຮູ້ລະບອບສັງຄົມນິຍົມ ໄດ້ໄປຮຽນຮູ້ຢູ່ຕ່າງປະເທດພຸ້ນໄດ້ມາ ແຕ່ວ່າເພື່ອບໍ່ເປັນການເສຍເວລາ ຂ້າພະເຈົ້າບໍ່ຂໍໃຊ້ສິດຂອງເພິ່ນ ຈະຂໍເຊື້ອເຊີນໃຫ້ເພິ່ນອອກມາເວົ້າ ເພື່ອຫຍັງ? ເພື່ອເຕືອນສະຕິລູກຫຼານຂອງພວກເຮົາ ທັງໃນ ແລະ ນອກປະເທດ ໃຫ້ເຂົ້າໃຈເຖິງຈຸດໝາຍປາຍທາງມີຫຍັງຕ່າງໆ ຫຼື ທາດແທ້ຂອງພັກຄອມມິວນິດ ຫຼື ລະບອບຄອມມິວນິດເປັນແນວໃດ. ໃນກໍລະນີນີ້ ຂ້າພະເຈົ້າຂໍເຊີນເປັນກຽດ ເຊີນທ່ານໄມໂກ້ ແພງດີ ອະທິບາຍໃຫ້ລູກໃຫ້ຫຼານເຮົາຟັງ ໃຫ້ທ່ານຜູ້ຊົມທາງບ້ານເຮົາຟັງເບິ່ງດູ ວ່າເປັນຈັ່ງໃດ. ຂໍເຊີນເດີທ່ານໄມໂກ້ເດີ. ແລ້ວທ່ານຈັນສີ ຫຼັງຈາກໄມໂກ້ອອກຄວາມຄິດຄວາມເຫັນແລ້ວກະຄິດຄວາມເຫັນນຳກັນ. ໄມໂກ້ ແພງດີ ຈາກເມືອງຊານດິເອໂກ ລັດຄາລິຟໍເນຍເນາະ. ມື້ນີ້ເຮົາກະມີເລື່ອງລາວຕ່າງໆ ຊິມາສົນທະນາກັນ ເວົ້າໃຫ້ພໍ່ແມ່ພີ່ນ້ອງຜູ້ຕິດຕາມລາຍການ ພີ່ນ້ອງລາວເຮົາຟັງນຳກັນເນາະ. ເຮົາເບິ່ງດຽວນີ້ຫັ້ນນະ ໃຜກໍເຫັນນຳກັນລະ ຢູ່ໃນເຟສບຸກ ເຮົາເຫັນວ່າຄົນລາວເຮົານີ້ນະ ຢູ່ທາງໃນບໍ່ທາງນອກ ຫຼືວ່າຢູ່ຕ່າງປະເທດ ແລ້ວກໍເຖິງມາຮອດລູກຫຼານລາວນີ້ລະ ເຫັນວ່າມັນຜິດກັນ ມີປາກມີສຽງ ໃຜເວົ້າເຈົ້າ ເຈົ້າເວົ້າຂ້ອຍ ດ່າກັນຢູ່ຕະຫຼອດ. ຄັນຈະເວົ້າແລ້ວ ຄົນລາວຕໍ່ຄົນລາວເຮົາດ່າກັນຢູ່ນີ້ ພໍ່ແມ່ພີ່ນ້ອງ ມັນບໍ່ໄດ້ຫຍັງເບິດ ມັນເສຍຫາຍ. ບັດນີ້ເຮົາຕ້ອງຮູ້ຈັກສາເຫດ ພໍ່ແມ່ພີ່ນ້ອງ ເຮົາຮູ້ຈັກສາເຫດມັນ. ແຕ່ກ່ອນນີ້ ແຕ່ 1975 ບໍ່ມີການປ່ຽນແປງ ເຮົາກໍບໍ່ມີລາວໃນລາວນອກ ຊື່ໆນີ້ ເຮົາກໍມີລາວອັນດຽວນັ້ນແຫຼະ. ແລ້ວ ຫຼືວ່າຜູ້ໃດຢາກໄປຮ່ຳໄປຮຽນ ຫຼືໄປຕ່າງປະເທດ ມັນກໍເລື່ອງໜຶ່ງ. ຫຼັງຈາກ 1975 ນີ້ມັນເລື່ອງການເມືອງແຫຼະ ມັນເລື່ອງການເມືອງແຫຼະ ຈຶ່ງມີການອົບພະຍົບ. ລາວຈຳນວນໜຶ່ງ ລາວເຄີຍຢູ່ລະບອບເກົ່າ ກໍໄດ້ອົບພະຍົບຈາກບ້ານເກີດເມືອງນອນ ມາຕັ້ງຖິ່ນຖານຢູ່ປະເທດທີສາມ. ແລ້ວກໍຈຳນວນໜຶ່ງກໍຢູ່ໃນປະເທດ. ແລ້ວບັດນີ້ເຮົາມາເບິ່ງສາເຫດທີ່ວ່າຄົນລາວເຮົາຜິດຖຽງກັນນີ້ນະ ບໍ່ວ່າແຕ່ລູກຫຼານລາວດອກ ຜູ້ໃຫຍ່ກໍມີບັນຫາຄືກັນ ເຫັນເວົ້າເຫັນວ່າໃຫ້ກັນຢູ່. ບັດນີ້ນີ້ສາເຫດມັນແມ່ນຍ້ອນຫຍັງ ພໍ່ແມ່ພີ່ນ້ອງ? ສາເຫດກໍແມ່ນເວົ້າເລື່ອງການເມືອງນີ້ແຫຼະ. ແນວເມື່ອວ່າ ສປປ ລາວ ເພິ່ນຍຶດອຳນາດໄດ້ແລ້ວ ເພິ່ນປ່ຽນໝົດທຸກສິ່ງທຸກຢ່າງ ການສຶກສາ ວັດທະນະທຳ ຄວາມເຂົ້າໃຈ ຄວາມຮັບຮູ້ ປ່ຽນເບິດ. ເວົ້າງ່າຍໆແລ້ວ ປູກຝັງແນວຄິດ ປູກຝັງແນວຄິດອັນໃໝ່ ເພື່ອໃຫ້ໄປຕາມເສັ້ນທາງຂອງລະບອບຄອມມູນິດຜະເດັດການ ເນາະ ພັກດຽວ ຢູ່ຫັ້ນ. ບັດນີ້ກະເຍົາວະຊົນໜຸ່ມນ້ອຍເຮົາພຸ້ນແຫຼະ ກໍເລີ່ມຮຽນກັນມາແຕ່ພຸ້ນແຫຼະ ແຕ່ປະຖົມອັນນ່າພຸ້ນລະມານະ ຈົນມາຮອດອຸດົມ ແປວ່າປ່ຽນໃໝ່ເບິດ ແລ້ວກໍສອນວ່າພວກທີ່ວ່າໜີອອກຈາກປະເທດຊາດ ຫຼືວ່າພວກຄົນລາວເກົ່າ 1975 ເປັນສັດຕູເບິດ ວ່າປະຕິການໃຫ້ເບິດ. ແລ້ວບັດນີ້ນີ້ ຂ້າພະເຈົ້ານີ້ກໍເຄີຍຢູ່ສອງລະບອບ ສຶກສາ ໄປຮຽນສຶກສາ ກໍສຶກສາຢູ່ສອງລະບອບ ແລ້ວສຸດທ້າຍກໍມາສຶກສາຢູ່ຮ່ຳຮຽນດຳລົງຊີວິດຢູ່ອາເມລິການີ້ ຂ້າພະເຈົ້າເຂົ້າໃຈດີ. ເພາະສະນັ້ນ ມັນມີບັນຫານີ້ລະ ຂ້າພະເຈົ້າຈຶ່ງອອກມາເວົ້າມາວ່າ ຕາມຄວາມເຂົ້າໃຈຂອງຂ້າພະເຈົ້າ. ຄັນເຮົາບໍ່ເວົ້າບໍ່ວ່າຊີ້ ເຮົາເຫັນສະພາບການສັງຄົມລາວເຮົານີ້ ຊິຜິດຖຽງກັນໄປຕະຫຼອດ. ຢາກວ່າຈັ່ງຊັ້ນ. ບັດນີ້ເອົາມາເວົ້າເລື່ອງຈໍ້ໆນີ້ຊະ. ເລື່ອງຈໍ້ໆນີ້ ເຮົາກໍມາເຫັນເລື່ອງບັນຫາທ້າວຂຽວຢູ່ ໃຜກໍເຫັນເບິດ. ແຕ່ກ່ອນທ້າວຂຽວເຮົາກໍເຫັນທ່ານໝໍແຄນຫັ້ນ ສະພາບທ່ານໝໍແຄນກໍເປັນແນວໃດ? ແລ້ວບັດນີ້ກ່ອນອີກພຸ້ນ ກ່ອນອີກພຸ້ນ ກໍມີຫຼາຍກໍລະນີ. ມາເວົ້າເລື່ອງນາງໝວຍນີ້ຄືກັນ ໃຜກໍເຫັນນຳກັນ. ນາງໝວຍເປັນແນວໃດ? ສົມບັດ ສົມພອນເປັນແນວໃດ? ພວກລູກຫຼານລາວຫັ້ນສາມຄົນເມືອຕໍ່ພາສປອດຢູ່ລາວຖືກຈັບ ນາງສຸກັນບໍ ທ້າວດອນທອງບໍ ໃຜກໍເຫັນນຳກັນເບິດ. ແລ້ວກໍເຮົາກໍເຫັນທິດສີຫັ້ນ ຫຼືຜູ້ອື່ນໆຫັ້ນນະ. ອັນນີ້ມັນເລື່ອງສາເຫດການເມືອງເບິດ ພໍ່ແມ່ພີ່ນ້ອງ. ມັນບໍ່ແມ່ນຄວາມຜິດຈາກລູກຈາກຫຼານ ຈາກປະຊາຊົນລາວເຮົາເດ້. ມັນຜິດຍ້ອນລະບອບການເມືອງການປົກຄອງໃໝ່ ທີ່ວ່າຄະນະລັດຖະບານ ສປປ ລາວ ນີ້ມາປ່ຽນແນວຄິດ ປູກສ້າງແນວຄິດອັນແບບໃໝ່ໃຫ້ປ່ຽນເບິດ ໃຫ້ປ່ຽນພວກລາວເກົ່ານີ້ໃຫ້ເປັນສັດຕູເພິ່ນເບິດ ວ່າຄົນບໍ່ດີເບິດ ເປັນປະຕິການເບິດ. ອັນນັ້ນແຫຼະ ຄວາມເຊື່ອຖືຂອງລູກຫຼານ ທີ່ວ່າຫຼັງເກີດໃຫຍ່ໄວລຸ້ນ 1975 ນີ້ ຢາກວ່າຈັ່ງຊັ້ນ. ບັດນີ້ເຮົາມາເບິ່ງອັນມໍ່ໆນີ້ຊະ ເວົ້າເລື່ອງທ້າວຂຽວນີ້ຊະ. ແຕ່ຈິງໆລາວກໍເປັນເຍົາວະຊົນລູກຫຼານລາວ ຢູ່ ສປປ ລາວຄືກັນ. ລາວກໍຮ່ຳຮຽນກັນ ທີ່ຈົບຮອດພຸ້ນລະ ຂ້າພະເຈົ້າຢາກຊິແມ່ນຢ່າງທີ່ຫຼາຍກໍມັດທະຍົມ ຫຼືແນວໃດ ລາວກໍໄດ້ຮຽນຈຳນວນໜຶ່ງ. ແລ້ວກໍຫຼາຍໆຄົນ ມາດຳລົງຊີວິດທຳມາຫາກິນຢູ່ປະເທດໄທ. ບັດນີ້ລະປະເທດໄທລະຫວ່າງກັບ ສປປ ລາວນີ້ ການເມືອງມັນຕ່າງກັນເດ້ ພໍ່ແມ່ພີ່ນ້ອງ. ປະເທດໄທນີ້ແມ່ນປະເທດເສລີປະຊາທິປະໄຕດ້ານການເມືອງ. ເຮົາມີປາກມີສິດ ມີເວົ້າມີວ່າ ເຫັນບໍ່ ໃຊ້ສິດເສລີພາບເວົ້າໄດ້. ອັນໃດບໍ່ຖືກ ເຮົາກໍເວົ້າ ແຕ່ຕ້ອງເຮົາເວົ້າໃຫ້ພາກລັດ ລັດຖະບານຜູ້ນຳພາໄດ້. ແລ້ວເຂົາເຈົ້າກໍມີເດີນການຂະບວນຢູ່ຫັ້ນ ເຂົາເຈົ້າຮັບຮູ້. ບັດ ສປປ ລາວ ເປັນຫຍັງ ເຮັດບໍ່ໄດ້ແລ້ວ ຕົງກັນຂ້າມ. ເພາະວ່າຫຍັງ ການເມືອງລາວແມ່ນລະບອບຜະເດັດການ. ຜູ້ໃດເວົ້າຈຸດອ່ອນ ຜູ້ໃດເວົ້າອອກຈາກນະໂຍບາຍເພິ່ນ ແມ່ນຜິດເບິດ ແມ່ນແຕະຕ້ອງເບິດ. ຈະເປັນແບບໃດກໍຢ່າ ແມ່ນເພິ່ນວ່າປາບມັນທຸກດຽວເດ້. ອັນນີ້ລະມັນເຮັດໃຫ້ເຮົາຜິດຖຽງກັນຕະຫຼອດມາ ຕະຫຼອດມາ ກໍຮອດຜູ້ໃຫຍ່ຄືກັນລະ. ຫຼາຍຄົນ ຂ້າພະເຈົ້າກໍເຫັນຫຼາຍຄົນຢູ່ ໄປໆມາໆນີ້ ຜູ້ໃດກໍມີພີ່ມີນ້ອງ ມີຄູ່ມີຫຍັງເນາະ. ບັດເຂົາເຈົ້າມາເຫັນລະ ມາຢູ່ດຳລົງອາເມລິກາໄດ້ຂະໜາດໜຶ່ງແລ້ວ ເຂົາເຈົ້າເຂົ້າໃຈເດ້. ຮອດ 6 ເດືອນປີໜຶ່ງ ເຂົາເຈົ້າກໍເຂົ້າໃຈສັງຄົມ ຕ່າງປະເທດແນວໃດ, ສັງຄົມພວກຢູ່ເສລີປະຊາທິປະໄຕປານໃດ, ມັນຕ່າງກັນ ພໍ່ແມ່ພີ່ນ້ອງ. ອັນນີ້ຂ້າພະເຈົ້າຄິດວ່າຄົນລາວບໍ່ໄດ້ໂງ່, ຄົນລາວກໍຕິດຕາມຊອກຮູ້ຊອກເຫັນ. ພວກລູກພວກຫຼານກໍມາຮ່ຳຮຽນນີ້ຫຼາຍຢູ່, ຜູ້ຈົບເມືອແລ້ວກໍຫຼາຍ, ມາຮຽນດ້ວຍທຶນຕົວເອງກໍມີຫຼາຍ. ແລ້ວກໍພວກມາທັດສະນະສຶກສາຄືກັນ. ອັນນີ້ເຮົາຕ້ອງເອົາຄວາມຈິງມາເວົ້າ. ຄັນຖ້າເຮົາບໍ່ເອົາຄວາມຈິງມາເວົ້ານີ້ ເຮົາຄົງຈະຜິດຖຽງກັນຕະຫຼອດ. ແລ້ວເຮົາກໍຮູ້ຈັກຄວາມເປັນມາແນວໃດ. ຢາກວ່າຈັ່ງຊັ້ນ, ຂ້າພະເຈົ້າຈະເອົາຍົກຕົວຢ່າງໃຫ້ຊະ, ຄື ດຣ. ຄຳເຜີຍ ປານມາລາທອງນີ້ ຜູ້ໃດກໍຮູ້ເບິດ. ເພິ່ນນີ້ເປັນຄົນເຂດປົດປ່ອຍແທ້ໆ, ເປັນເຍົາວະຊົນສຶກສາຮ່ຳຮຽນຢູ່ຫວຽດນາມໂດຍສະເພາະນະ. ຂ້າພະເຈົ້າໄປເຫັນຢູ່ຮາບັກ ພວກເຍົາວະຊົນຫັ້ນຮຽນນັ້ນ ພວກອັນໄຮສະຄູລຢູ່ອັນຮາບັກເບິດ. ພວກອັນເຍົາວະຊົນລາວເຂດປົດປ່ອຍຂອງອັນ ພວກອັນການຕໍ່ສູ້ເກົ່າຂອງຝ່າຍຊ້າຍ ແມ່ນຢູ່ຫັ້ນເບິດ. ເພິ່ນກໍຮ່ຳຮຽນການເມືອງ, ທິດສະດີການເມືອງຢູ່ຫວຽດນາມ, ເພິ່ນກໍໄປຮຽນຢູ່ຕໍ່ຮອດ ໄປຮອດໂຊວຽດ ຮຽນເລື່ອງການເມືອງ. ເພິ່ນກັບມາເຮັດວຽກຢູ່ ສປປ ລາວ, ເພິ່ນກໍໄປຕ່າງປະເທດຫຼາຍບ່ອນ ໄປພໍຊອກປະຊຸມ, ເພິ່ນກໍຍັງກ້າເວົ້າວ່າລະບອບອັນເກົ່າທີ່ເຮົາຮຽນມາຫັ້ນ ຄືເອົາທີ່ມາໃຊ້ທິດສະດີມາກເລນິນນີ້ ມັນບໍ່ກ້າວໜ້າ, ມັນບໍ່ໄປ, ມັນບໍ່ເໝາະກັບໃນຍຸກສະພາບການປັດຈຸບັນໃນການສ້າງສາພັດທະນາຂອງ ສປປ ລາວ. ເພິ່ນກໍເວົ້າ, ເຫັນວ່າຄັນຜູ້ໃດເບິ່ງອັນຄລິບຂອງເພິ່ນແລ້ວ ເພິ່ນກໍເວົ້າຄວາມເປັນຈິງ, ເພິ່ນກໍມີການປຽບທຽບ. ເຫັນບໍ່? ຄັນຈະວ່າເພິ່ນເວົ້າແບບນີ້ ມັນຫຍັງ? ມັນຜິດແນວທາງຂອງນະໂຍບາຍພັກລັດ. ເພິ່ນກໍຖືກປັດເຄຍເດ້, ບໍ່ເຫັນເລີຍ, ເຫັນບໍ່? ບໍ່ໃຫ້ມີບົດບາດ. ຜູ້ໃດຄືກັນເບິດ ຢູ່ສະພາຫັ້ນແຫຼະ, ຜູ້ໃດເວົ້າທີ່ວ່າແຕະຕ້ອງໄດ້ໜ້ອຍໜຶ່ງບໍ່ໄດ້, ຖືກປັດເຄຍເບິດ, ຊຸດໜ້າບໍ່ມີຊື່ແລ້ວ. ອັນນັ້ນແຫຼະ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ແລ້ວຂ້າພະເຈົ້າຄິດວ່າ ຜ່ານມາ 50 ປີ ປະຊາຊົນລາວເຂົ້າໃຈເບິດແລ້ວ. ກໍຫຼາຍຄົນມານີ້ ຂ້າພະເຈົ້າກໍຖາມ ມັກຢູ່ບໍ່ລະບອບຂອງ ສປປ ລາວ ນີ້? ມັກບໍ່ມັກກໍໄດ້ເຮັດແລ້ວ, ເຂົາເຈົ້າວ່າຢູ່ແບບນັ້ນແຫຼະ ເພາະວ່າຢ້ານ, ເຂົາເຈົ້າວ່າ ຢູ່ຫັ້ນ ແປວ່າປະຊາຊົນລາວຫັ້ນເຄີຍລຶ້ງແລ້ວ ຢູ່ລະບອບປິດປາກ, ເວົ້າງ່າຍໆຊະ ປິດປາກ ປິດແນວຄິດ ບໍ່ໃຫ້ເວົ້າໃຫ້ວ່າ. ອັນໃດກໍຊົມເຊີຍເບິດ, ຊົມເຊີຍເບິດ, ດີເບິດ. ອັນນັ້ນວ່າມັນວິທະຍາສາດ, ອັນນັ້ນວ່າມັນຊິກ້າວໜ້າ, ອັນນັ້ນວ່າມັນຊິພັດທະນາ. ຮະ? ມັນບໍ່ພັດທະນາຢູ່ຫັ້ນ. ນີ້ແຫຼະ ມັນບັນຫາທີ່ວ່າລູກຫຼານກໍມີຜິດຖຽງ ມີອັນນ່າ ດ່າກັນຢູ່ອັນນ່າຕະຫຼອດ. ຄືກັນ ຄືເຖົ້າໝໍແຄນທີ່ວ່າຫາຍກໍອັນນ່າເສຍຊີວິດໄປ, ລາວກໍເວົ້າອັນໃນນະໂຍບາຍທີ່ພັກລັດທີ່ວ່າເຮັດບໍ່ໄດ້ຫັ້ນ, ອັນຈຸດອ່ອນເພິ່ນ ລາວກໍເວົ້າ, ລາວເວົ້າຄວາມເປັນຈິງ. ທີ່ວ່າລາວຕ້ານ ລັກຫາວ່າລາວຕ້ານເປັນໂທດການເມືອງ, ລາວກໍປາບລາວລູກດຽວ, ເຫັນບໍ່? ກະທ່ານທອງລຸນ ຕົວປະທານປະເທດ ເປັນຜູ້ມາເວົ້າ ມາວ່າໃຫ້ປະຊາຊົນລາວເປັນຫູເປັນຕາ. ອັນໃດພາກລັດເຮັດບໍ່ຖືກ ຫຼືວ່າອົງການຈັດຕັ້ງ ຫຼືວ່າພະນັກງານຜູ້ໃດເຮັດຜິດ ໃຫ້ມາລາຍງານ. ບັດລາວເວົ້າຄວາມຊື່ຊະ ບັດເຫັນບໍ່ ຖືກປາບປາມ ຖືກນາບຂູ່. ທິດສະດີອັນນີ້ນະ ຂ້າພະເຈົ້າເຄີຍນັ້ນເບິດລະ, ເຄີຍຮ່ຳຮຽນຢູ່ຫວຽດນາມເບິດແລ້ວ. ບໍ່ໃຫ້ເວົ້າ, ຜູ້ໃດເວົ້າອອກຈາກ ເປັນເນກາຕິບ ທາງລົບນີ້ນະ ຂອງພາກລັດ ແມ່ນຜິດນະໂຍບາຍ. ປາບລູກດຽວ. ຄັນບໍ່ມັກໜີ ໜີເທົ່ານັ້ນ ເທົ່ານັ້ນເດ້. ທິດສະດີອັນນີ້ ເພາະສະນັ້ນໃຫ້ລູກຫຼານລາວເຂົ້າໃຈ ແລ້ວກໍບໍ່ຕ້ອງຜິດກັນດອກ. ມັນຜິດກັນແລ້ວ ແນວຄິດບໍ່ຄືກັນ ເຫັນບໍ່? ຄືກັນກໍລະນີເຖົ້າຂຽວນີ້ ລາວມາຢູ່ປະເທດໄທກໍ 30 ປີ ທຳມາຫາກິນຢູ່ຫັ້ນ ກໍຫຼາຍໆຄົນຄືກັນ. ເຫັນບໍ່? ເຂົາເຈົ້າກໍເວົ້າ ອັນໃດທີ່ລັດຖະບານເຮັດບໍ່ໄດ້ ອັນໃດການປົກ ອັນນ່າ ຫຼຸດໂຕະ ອັນນ່າ ເປັນເລື່ອງທີ່ວ່າແນວລົບ ເຮັດບໍ່ໄດ້ໃນການສ້າງສາພັດທະນາ ລາວກໍຍົກມາ ເລື່ອງການສໍ້ລາດບັງຫຼວງບໍ ເລື່ອງການຍັກຍອກຕ່າງໆ ລາວກໍເອົາມາເວົ້າອັນໃໝ່ໆ ເລື່ອງຄ່ານ້ຳມູກນ້ຳມັນນີ້ ມີລາງຄົນນີ້ສະຕັອກເອົານ້ຳມູກນ້ຳມັນໄວ້ ມາຂາຍກິນກຳໄລ ລາວກໍເວົ້າ. ຄັນຊິເວົ້າແລ້ວມັນໄປແຕະຕ້ອງທິດທາງນະໂຍບາຍເພິ່ນເບິດ ເປັນຈຸດອ່ອນຂອງເພິ່ນເບິດ. ລາວກໍເວົ້າເລື່ອງດິນດອນຕອນຫຍ້າຄືກັນ ທີ່ວ່າພວກນາຍທຶນຈີນບໍ ພວກຫວຽດນາມຫັ້ນແຫຼະມາເອົາ. ຈັ່ງຊັ້ນ ລັດກັບປະຊາຊົນລາວນີ້ຄືວ່າບໍ່ມີອີ່ຫຍັງເບິດ. ອັນນີ້ແຫຼະ ທຸກສິ່ງທຸກຢ່າງນີ້ ພາກລັດມອບສິດໃຫ້ເຂົາເບິດ ໃຫ້ຄົນຫວຽດນາມບໍ ໃຫ້ຄົນຈີນໄປຈັ່ງຊັ້ນ. ອັນນີ້ມັນບໍ່ຖືກຕ້ອງ. ບັດນັ້ນວ່າຊິວ່າລາວມີເອກະລາດ ລາວບໍ່ມີເອກະລາດເດ້ ຄັນເວົ້າຕາມທີ່ແທ້ ມັນຢູ່ຫັ້ນ. ນີ້ລະເຮົາມາເວົ້າວ່າໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ແລ້ວກໍຮອດອັນນ່າ ຄົນໄປຄົນມາຄືກັນ. ລະເວົ້າເລື່ອງອັນນີ້ນະ ແມ່ນແທ້ ລາງຄົນກໍບໍ່ສົນໃຈວຽກບ້ານການເມືອງ ມີແຕ່ບອກວ່າສຸກຍາມໃດກິນຍາມນັ້ນ ບ່ອນໃດສະບາຍກໍເຮັດ ການເລືອກຂອງທ່ານ ອັນນັ້ນ ມັນຢູ່ຫັ້ນ. ແຕ່ວ່າເຮົາຕ້ອງເບິ່ງຄືອະນາຄົດອັນຍາວນານເດ້ ວ່າມັນຊິໄປໃນຮູບໃດ ລູກຫຼານເຮົາເດ້. ແລ້ວບັດນີ້ເຮົາກໍເຫັນແລ້ວເດ້ ຜົນງານເພິ່ນເຮັດໄດ້ເຮັດດີແນວໃດ ພາກລັດ ເຮົາເອົາຜົນງານໃນ 50 ປີມາວັດແທກກັນ ຄວາມອາດສາມາດ ຄວາມກ້າວໜ້າເປັນແນວໃດ ມັນຢູ່ຫັ້ນ ພໍ່ແມ່ພີ່ນ້ອງ. ແລະ ຂ້າພະເຈົ້າວ່າພວກໃດມາຢູ່ຕ່າງປະເທດນີ້ນະ ແມ່ນເຂົ້າໃຈດີເບິດ ທີ່ມາສຶກສາອົບຮົມ ຫຼືວ່າໄປເຮັດວຽກເຮັດງານທີ່ຢູ່ເກົາຫຼີໃຕ້ ຄືຍີ່ປຸ່ນ ເຂົາເຈົ້າກໍມີແນວຄິດເຫັນບໍ່ເຂົ້າໃຈເດ້. ອັນນັ້ນແຫຼະ ຄົນເຮົານະ ມັນບໍ່ມາເຫັນວັດຖຸຈະເລີນນີ້ ມັນບໍ່ມີການຮັບຮູ້ ບໍ່ມີການປ່ຽນແປງ. ຮຽນຕາຍຫ່າຍັງຮຽນທິດສະດີອັນມາກເລນິນຫັ້ນ. ຂ້າພະເຈົ້າເວລາໄປຮຽນ ອັນຢູ່ກະຊວງອຸດສາຫະກຳການຄ້າ ມາແຕ່ຫວຽດນາມ ກໍຮຽນ ເພິ່ນວ່າ ອັນວັດຖຸນິຍົມປັດຈະວິພາກ ຍາມໃດມັນກໍມີການອັນປ່ຽນແປງ ແລະ ຂະຫຍາຍໂຕຂອງມັນ ເພິ່ນວ່າ. ແປພາສາຫວຽດກໍ ເວີດຈົດ ລ້ວນໆ ໄທເຫວີຍ ຟັກຢຽນ ຮຽນນຳກັນເບິດ. ຄະນະຜູ້ນຳລາວການເມືອງໂຕດຽວ ທິດສະດີ ເຫັນບໍ່? ມາເບິ່ງດູ ມັນຖືກບໍ່? ອັນໃດຄືກັນເບິດ. ມັນຕ້ອງມີວັດທະນະການປ່ຽນແປງ ການສ້າງສາພັດທະນາຂອງພາກລັດດີໆ ທີ່ເອົາແຕ່ລະບອບເກົ່າ ອັນແບບເກົ່າ ມັນບໍ່ໄປ ມັນບໍ່ຈະເລີນ ເຫັນບໍ່? ອັນນີ້ຫຼາຍຄົນເຂົາເຈົ້າເຂົ້າໃຈເບິດ ແຕ່ບໍ່ກ້າເວົ້າກ້າວ່າ. ເຮົາຢູ່ຕ່າງປະເທດ ເຮົາເວົ້າ ເຮົາວ່າ ເຮົາເວົ້າຫຍັງ ເພື່ອໃຫ້ເປັນທ່າແຮງຂອງ ໃຫ້ພາກລັດ ໃຫ້ມີການປ່ຽນແປງ ໃຫ້ມັນມີການປ່ຽນແປງ. ຄັນເປັນຈັ່ງຊີ້ນີ້ຕະຫຼອດແລ້ວ ແລ້ວກະລູກຫຼານລາວນີ້ ຄົນລາວເຮົາກໍຊິຜິດກັນນີ້ແຫຼະ. ຄືທ່ານຄຳເຜີຍເວົ້າຫັ້ນແຫຼະ ເວົ້າພໍເທົ່າໃດນີ້ ບໍ່ຄົ້ນຄວ້າກັນລະ ເອົາແລ້ວແຫຼະ ຫຼຽວຂຶ້ນຫຼັງໄວ້ເປັນປະຕິການ ແລ້ວກໍກຳກຳປັ້ນຈໍ້ໃສ່ກັນແລ້ວ. ຄົນລາວເຮົາກໍຊິຜິດກັນນີ້ແຫຼະໄປຕະຫຼອດຊີວິດ. ຕົວຢ່າງຄືດຽວນີ້ແຫຼະ ລູກຫຼານລາວ ເບິ່ງແມ້ຄືນຫຼັງ ດ່າກັນຢູ່ຫັ້ນຕະຫຼອດ. ມັນບໍ່ໄດ້ຫຍັງເບິດ ພໍ່ແມ່ພີ່ນ້ອງ ມັນບໍ່ໄດ້ຫຍັງເບິດ. ເຮົາຄົນລາວນຳກັນເບິດ ຢູ່ແຜ່ນດິນອັນດຽວກັນ ແຕ່ວ່າເວລາເຮົາເກີດໃຫຍ່ຂຶ້ນມານີ້ ເຮົາມັນມີການແຕກຕ່າງ ຢູ່ໃນລະບອບແຕກຕ່າງ ຫຼັກການສຶກສາແຕກຕ່າງ ການດຳລົງຊີວິດສັງຄົມມັນກໍແຕກຕ່າງເບິດ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ຄັນເຮົາເວົ້າຈັ່ງຊີ້ມັນຜິດ ມັນຜິດທາງໃນພາກລັດ ແຕ່ເຮົາຕ້ອງເວົ້າ ເວົ້າຊື່ໆ ຄືທ່ານພັນຄຳກໍວ່າ ອັນນັ້ນ ຕ້ອງຮັບຮູ້ ເຮົາພວກເຮົາຕ້ອງຮັບຄວາມຈິງ ແກ້ໄຂຄວາມຈິງ ເວົ້າຊື່ໆ ແຕ່ພາກປະຕິບັດບໍ່ເປັນເດ້ ພໍ່ແມ່ພີ່ນ້ອງ. ຜູ້ໃດຢູ່ອົງການຈັດຕັ້ງ ຜູ້ໃດຢູ່ໃສ ຜູ້ໃດມີອຳນາດກໍເຮັດໄປຕາມເລື່ອງໃຜເລື່ອງມັນ ເຫັນບໍ່? ຄັນຊິເວົ້າແລ້ວ ທຸກສິ່ງທຸກຢ່າງ ບັນຫາເກີດຂຶ້ນມານີ້ນະ ປະຊາຊົນລາວຕາຍ ຕາຍບໍ່ມີອັນນ່າ ຄຸນຄ່າຫຍັງເບິດ ຕາຍບໍ່ມີການສືບສວນ ແລ້ວກໍມີແຕ່ຕີລາຄາໃສ່ໂທດການເມືອງໂລດ ອັນດຽວແລ້ວກໍຫາຍໄປຊື່ໆເບິດ. ໂລກເຂົາບໍ່ເຮັດແລ້ວແບບນີ້. ນີ້ລະຝາກຫາຜູ້ໃດທີ່ວ່າຍ້ອງນັບຖື ຜິດຫຼືຖືກກໍໄປພ້ອມຄືພັກລັດເບິດ. ມັນຕ້ອງເບິ່ງເຫດເບິ່ງຜົນຄວາມເປັນມາແມ້ ພໍ່ແມ່ພີ່ນ້ອງ. ອັນນີ້ນະ ຄັນເປັນແບບນີ້ ເຮົາສ້າງສາພັດທະນາບໍ່ໄປ ຊິໄດ້ແຕ່ພວກອັນນ່າ ຜົນປະໂຫຍດດີ ມີແຕ່ພວກມີອຳນາດນີ້ແຫຼະ ອຳນາດກໍພັກລັດແຫຼະ ເພາະວ່າເຂົາເຈົ້າຮັກສາອຳນາດເຂົາເຈົ້າ ເພື່ອຢາກເອົາລັດທິອັນນີ້ວ່າຄົງຕົວໄວ້. ຕົວຢ່າງຄືກັນ ກໍມີຫຼາຍຄົນກໍເວົ້າເລື່ອງ ຄືເລື່ອງອີຣານນີ້ແຫຼະ ກັບສະຫະລັດອາເມລິການີ້ແຫຼະ ກັບອັນນ່າ ອິດສະຣາແອນນີ້ແຫຼະ. ເວົ້າງ່າຍໆລະ ກໍແມ່ນເລື່ອງການເມືອງຫັ້ນແຫຼະ ເພາະວ່າອີຣານນີ້ກໍ 47 ປີລະ ຢູ່ໃນການປົກຄອງແບບນັ້ນ ບໍ່ໄປບໍ່ມາ ແລ້ວກໍຖືແບບທີ່ວ່າສາສະໜານີ້ເປັນທີ່ວ່າຜະເດັດການຂອງດ້ານສາສະໜາເຄັ່ງຄັດໂພດ. ບັດນີ້ປະຊາຊົນເຮົາ ເຂົາມີການສຶກສາ ເຂົາມີວັດທະນາການ ການນຸ່ງຖືນີ້ກໍໃຫ້ນຸ່ງແບບພຸ້ນລະ ສະໄໝສົມບູນລານພຸ້ນແຫຼະ. ມັນກໍເຮັດບໍ່ໄດ້ ຄົນຄືກັນ. ອັນນັ້ນລະ ດຽວນີ້ຫັ້ນ ບໍ່ຄືອັນນ່າ ຫຼາຍຄົນກໍບໍ່ເຂົ້າໃຈ. ລາວນີ້ ອາເມລິກາ ຄືທຣຳນີ້ ລາວກໍຢາກໃຫ້ປ່ຽນຜູ້ນຳ ແລ້ວກໍປ່ຽນລະບອບເທົ່ານັ້ນ ຈຸດໝາຍປາຍທາງຂອງລາວ. ແລ້ວກໍເພາະຍ້ອນຫຍັງ? ກໍປະຊາຊົນຂອງອີຣານນີ້ມີການປະທ້ວງໃນປະເທດ ຢູ່ຕ່າງປະເທດ ເຂົາກໍຢາກປ່ຽນຄືກັນ ເພາະວ່າມັນບໍ່ໄປແລ້ວ. ເລີ່ມການປະທ້ວງກັນ ກໍເລື່ອງເສດຖະກິດ ເລື່ອງການເງິນຄືກັນ. ມັນຢູ່ຫັ້ນ ພໍ່ແມ່ພີ່ນ້ອງ ເພາະວ່າໂຕນີ້ລະ ເສດຖະກິດນີ້ລະ ທີ່ຕັດສິນຊີ້ຂາດຢູ່ໃນສັງຄົມນັ້ນ ຂອງລັດຖະບານນັ້ນ. ບັດນີ້ມາເບິ່ງດູ ສັງຄົມລາວ ການພັດທະນາມັນເປັນແນວໃດ 50 ປີ. ຄັນເຮັດໄດ້ນີ້ນະ ມັນໄປແລ້ວ 50 ປີ ພໍ່ແມ່ພີ່ນ້ອງ. ອັນນີ້ຊີວິດການເປັນຢູ່ຂອງປະຊາຊົນນີ້ ນັບມື້ທຸກເຂົ້າເດ້ ນັບມື້ທຸກເດ້. ຈະສູ້ໄປຍ້ອງ ຍ້ອງເຮັດຫຍັງ? ເຮົາເອົາຄວາມຈິງມາເວົ້າ. ຄັນຖ້າເຮົາບໍ່ເວົ້າຄວາມຈິງ ແປວ່າເຮົາແກ້ບັນຫາບໍ່ຕົກ ເຮົາກໍຊິເປັນແບບນີ້ຢູ່ ແລ້ວກໍຊິຢູ່ແບບນີ້ບໍ? ເພາະສະນັ້ນແຫຼະ ປະຊາຊົນລາວ ລູກຫຼານຜູ້ໃດຄືກັນ ຢ່າສູ່ຜິດກັນ. ເຮົາຕ້ອງວ່າຄວາມເປັນມາແນວໃດ. ຄັນຜູ້ໃດເຮັດອອກຈາກນອກເຂດຂອງນະໂຍບາຍພັກລັດ ວ່າຜິດເບິດ. ລະເຂົາຊິໄປເກັບມຶງບໍ່ ຈັ່ງຊັ້ນຈັ່ງຊີ້ ເວົ້າໄປແລ້ວ. ທຳມະດາກໍເປັນຈັ່ງຊັ້ນ ລະບອບອັນນີ້ໄປເກັບໄດ້ໄປຂ້າຖິ້ມແລ້ວ ເວົ້າຊື່ຫາຍສາບສູນແລ້ວ. ເທົ່ານັ້ນ. ແລ້ວໄປເອົາໃຜ ໃຜບໍ່ມີການສືບສວນນີ້ເບິດ ຕີວ່າໂທດການເມືອງ ພັກລັດເວົ້ານີ້ແລ້ວ ແລ້ວກໍແລ້ວໄປ. ການຄາດຕະກຳ ການຫຍັງຕ່າງໆ ຢູ່ປະເທດລາວນີ້ແມ່ນວ່າຂ້າກັນງ່າຍທີ່ສຸດແລ້ວ. ຂ້ອຍບໍ່ມັກເຈົ້າແລ້ວກໍນັ້ນໂລດ ອັນນ່າ ຂ້າກັນໂລດ. ເວົ້າງ່າຍໆ ເບິ່ງແມ້ສັງຄົມ ອັນນັ້ນວ່າຊິເປັນຕາຢູ່ ອັນນັ້ນວ່າສັງຄົມກ້າວໜ້າ ອັນນັ້ນວ່າສັງຄົມທີ່ວ່າຢູ່ແບບສະໜຸກສຸກສະບາຍ ຢູ່ແບບທີ່ວ່າມີຄວາມສະຫງົບສຸກ ນັ້ນວ່າຄວາມໝັ້ນຄົງຂອງຊາດ ຄວາມໝັ້ນຄົງຂອງຊາດບໍ່ມີ. ແລ້ວກໍເລື່ອງອັນນັ້ນຄືກັນ ເລື່ອງອັນນ່າ ອີຫຍັງ ເລື່ອງສະແກມເມີບໍ ເລື່ອງເຮັດຜິດກົດໝາຍບໍ ແລ້ວກໍເລື່ອງອັນນ່າ ອັນມັນມີຫຍັງທີ່ອັນນ່າ ເພິ່ນອັນນັ້ນຫັ້ນ ການອັນນ່າ ຄ້າມະນຸດບໍ ຫຼືວ່າຢາເສບຕິດບໍ ສຳມະປິ ມັນຄົບເບິດ ພໍ່ແມ່ພີ່ນ້ອງຢູ່ໃນຫັ້ນ ຢູ່ໃນອັນນີ້ ແລ້ວປະເທດໃດປະເທດການນີ້ນະ ມັນຄືກັນເບິດ ຂະເໝນກໍຄືກັນ ພະມ້າກໍຄືກັນ ໄທກໍມີ ກໍຍັງໄຄແດ່ ໄທນີ້ ເວົ້າຊື່ໆ ມີເປັນຄືກັນ ແຕ່ວ່າຍັງໄຄຢູ່ ມັນຍັງເວົ້າກັນໄດ້ຢູ່ ຜູ້ໃດເຮັດບໍ່ຖືກເຂົາຍັງນັ້ນກັນຢູ່. ເພາະສະນັ້ນລະ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ມັນແມ່ນເລື່ອງການເມືອງ ການເມືອງເບິດ. ເຫັນບໍ່ ຂ້າພະເຈົ້າເຄີຍເວົ້າ ການເມືອງດີ ເສດຖະກິດກໍດີ ອະນາຄົດມັນກໍດີ. ການເມືອງບໍ່ດີ ເສດຖະກິດບໍ່ດີ ອະນາຄົດມັນກໍບໍ່ດີ. ເບິ່ງແມ້ອະນາຄົດລາວນີ້ເປັນຈັ່ງໃດ ລູກຫຼານລາວເປັນຈັ່ງໃດ ດຽວນີ້ເບິ່ງແມ້ ເລື່ອງຢາເສບຕິດ ເຮັດໄປ ແລ້ວກໍເກີດຂີ້ລັກຂີ້ຈົກຂ້າກັນລະ ເກີດອີຫຍັງ ພວກກິນຢາບ້າ ຢາບອກຢາບ້ານີ້ກັບສັງຄົມ ອັນນັ້ນວ່າສັງຄົມຄວາມໝັ້ນຄົງຂອງຊາດ ອັນນັ້ນວ່າມັນຊິເປັນຕາຢູ່. ອັນນີ້ເຮົາເວົ້ານີ້ບໍ່ແມ່ນເວົ້າໃຫ້ພວກຂ້າພະເຈົ້າຢູ່ຕ່າງປະເທດ ເວົ້າໃຫ້ປະຊາຊົນລາວຫັ້ນ ໃຫ້ຮູ້ສຶກຕື່ນໂຕ ປັບປຸງຕົວເອງ ເຮັດໃດມັນຊິແກ້ໄຂບັນຫາ ແລະກໍສຳຄັນນຳລັດຖະບານລາວແຫຼະ ລັດຖະບານເພິ່ນຄືກັນ ເບິດຊຸດໃດກໍເລືອກຕັ້ງ ກໍຈະເອົາຄົນໜ້າເກົ່າເບິດ ເພາະວ່າໄປເອົາໜ້າໃໝ່ບໍ່ໄດ້ເດ້ ເພາະວ່າເຈົ້າບໍ່ແມ່ນຢູ່ໃນອັນສະມາຊິກພັກ ບໍ່ແມ່ນໃນຄະນະກົມການເມືອງ ເຂົາເຈົ້າບໍ່ເອົາ ຊິໄປຈັບເອົາ ທກ ທຂ ໝົດບໍ່ໄດ້ ກໍມີແຕ່ຄົນເກົ່າເຮັດກັນຢູ່ຫັ້ນ. ແລະຄົນທີ່ມາເຮັດນີ້ກໍເອົາແຕ່ຄົນທີ່ວ່າຮຽນແຕ່ເລື່ອງ ມາແຕ່ສັງຄົມນິຍົມເດ້ ການເມືອງ ເຫັນບໍ່ ມັນມີການແກ່ແຍກ ມີການເລືອກເຟັ້ນ ມັນການເມືອງ. ເພາະສະນັ້ນລະ ໃຫ້ລູກຫຼານລາວຄິດເບິ່ງຄວາມເປັນມາຂອງມັນແນວໃດ ສາເຫດ ແລະ ຕົ້ນຕໍ ແລະ ຊຸມເຮົາມາດ່າກັນຢູ່ພີ້ ບັດເຮົາມາຢູ່ດຳລົງຊີວິດໄປແລ້ວ ເຮົາມາດ່າກັນ ມັນບໍ່ຖືກ ເຮົາຕ້ອງເບິ່ງຕົ້ນຕໍມັນ ມັນເກີດມານະ ມັນກຳເນີດມາແນວໃດ. ນີ້ແຫຼະ ລູກຫຼານລາວ ບໍ່ວ່າຈະລູກຫຼານລາວແຫຼະ ຜູ້ໃດເຂົາໄປຢູ່ຕ່າງປະເທດ ພວກຢູ່ເກົາຫຼີໃຕ້ບໍ ພວກຍີ່ປຸ່ນ ເຂົາກໍມີແນວຄິດແບບກ້າວໜ້າຄືກັນ ແບບພັດທະນາຄືກັນ. ແລ້ວກໍມີບາງຄົນລາວ ເຫັນບໍ່ ຢູ່ດູໄບ ມີນາງໜຶ່ງລາວມາເຮັດວຽກທຸລະກິດ ລາວກໍເວົ້າ ລາວມາເຮັດຄວາມຈະເລີນ. ເພາະສະນັ້ນລະ ຄົນເຮົາມັນ ສະຕິປັນຍາຄົນເຮົານີ້ນະ ມັນຕ້ອງໄດ້ເບິ່ງວັດຖຸ ວັດຖຸສ່ອງແສງເຂົ້າສະໝອງມັນ ມັນຈຶ່ງມີຄວາມກ້າວໜ້າ. ເອົາ ຮຽນມາຕາຍຍັງຊັ້ນ ຮຽນມາຄືຂ້າພະເຈົ້າທິດສະດີເຮັດມາຫັ້ນ. ຢູ່ຫັ້ນຫວຽດນາມເດ້ ເຂົາເຈົ້າກໍປ່ຽນຄືກັນເບິດ. ລາວວ່າມັນບໍ່ໄປແລ້ວ ນົກຫົງໂໜຍເດົາ ເຂົາວ່າ ລັດທິແບບເກົ່າມັນບໍ່ໄປແລ້ວ ມັນບໍ່ໄປ ມັນບໍ່ເວີກແລ້ວ ເຂົາເຈົ້າກໍປ່ຽນ ເຂົາປ່ຽນທິດທາງນະໂຍບາຍແບບໃໝ່. ເຮັດແນວໃດກໍຊິຮັ່ງມີດີໄດ້ ຊິຈະເລີນ ເຫັນບໍ່? ຊາວໜຸ່ມຫວຽດນາມ ນັກຮຽນຫວຽດນາມເນ່ຍ ເປັນໝື່ນໆແຕ່ລະປີ ເອົາມາຮຽນຢູ່ອາເມລິການີ້. ຈີນກໍຄືກັນ ຂ້າພະເຈົ້າກໍເຄີຍເວົ້າ ເອົ້າ ເພິ່ນບໍ່ຮັບຮູ້ຫວາ? ຫວຽດນາມເຂົາເຈົ້າສະຫຼາດເດ້ ເຂົາເຈົ້າປ່ຽນ. ແລະສອງມາອີກ ພວກທີ່ວ່າເປັນອົບພະຍົບມາຈາກກ່ອນພຸ້ນ ແຕ່ໄທງວນແຕກພຸ້ນ ເຂົາເຈົ້າເຂົ້າໃຈ. ແລະພວກນີ້ລະເມືອອີກ ສ້າງທ່າແຮງເຂົ້າຢູ່ໃນກຳລັງຂອງອັນລັດຖະບານ ເຂົາເຈົ້າກໍມີການປ່ຽນແປງ ເວົ້າເລື່ອງເສດຖະກິດ ເລື່ອງການຄ້າ ບິສເນັສຫຼາຍກ່ອນ. ເຫັນບໍ່? ເສດຖະກິດມັນກໍໄປ. ອັນຊິໄປເອົາແຕ່ຈີນໃຫ້ເປັນຕົ້ນຕໍ ມັນບໍ່ໄປ. ເຮົາຕ້ອງເຂົ້າຫາເບິດ. ຄວາມຈະເລີນເລື່ອງເຕັກໂນໂລຊີ ຄວາມຕ້ອງກ້າວໜ້າ ຕະຫຼາດນີ້ມັນຢູ່ທີ່ເສລີປະຊາທິປະໄຕເບິດ. ຂ້າພະເຈົ້າຢາກເວົ້າຈັ່ງຊັ້ນລະ ຢາກໃຫ້ ອັນນ່າ ຄົນລາວເຮົາເຂົ້າໃຈແດ່. ບາງຄົນເຂົ້າໃຈຢູ່ ແຕ່ວ່າເຂົາເຈົ້າບໍ່ສົນ ຢູ່ໃຜກໍຢູ່ແບບນັ້ນແລ້ວກໍແລ້ວ. ແຕ່ວ່າເຮົາຕ້ອງຄິດເບິ່ງເດ້ ອະນາຄົດຂອງເຮົາຊິແມ່ນອີ່ຫຍັງກໍຢ່າ ແມ່ນຄົນມະນຸດເຮົາເປັນຜູ້ສ້າງ ເປັນຜູ້ເຮັດ ເປັນຜູ້ປ່ຽນ ມັນແມ່ນຄົນເຮົາເບິດ. ຢ່າວ່າຈັ່ງຊັ້ນລະ ຂ້າພະເຈົ້າເຄີຍເວົ້າລະ ຄັນຖ້າເບິດຍຸກພວກເກົ່ານີ້ ຄືພວກເຮົານີ້ລະ ເບິດໄປແລ້ວ ຕາຍໄປແລ້ວນີ້ ແລ້ວເທົ່ານັ້ນແຫຼະ ບໍ່ມີໃຜຊິມາເວົ້າວ່າຫຍັງ ເພາະວ່າພວກເຈົ້າບໍ່ເຫັນ ພວກເຈົ້າບໍ່ມີການປຽບທຽບ ເຫັນບໍ່? ພັກລັດວ່າໃດກໍ yes yes ຊົມເຊີຍ ຊົມເຊີຍ ຊົມເຊີຍໄປຕະຫຼອດ ຖືກຫຼືຜິດກໍຊົມເຊີຍຕະຫຼອດ. ກໍເບິ່ງແມ້ຢູ່ຫັ້ນ ເຮົາເບິ່ງແລ້ວມັນບໍ່ຖືກ ມັນອົດບໍ່ໄດ້ເດ້ ພໍ່ແມ່ພີ່ນ້ອງ. ກໍຍ້ອນວ່າມັນບໍ່ຖືກ ມັນບໍ່ແມ່ນລະ ເຮົາຮັບບໍ່ໄດ້ ຈຶ່ງອອກມາເວົ້າມາວ່າ ຄືຂ້າພະເຈົ້າ ທ່ານວັນລາ ຮາງຈັນສີ ນີ້ຄືກັນ ເຮົາຈຶ່ງມາເວົ້າມາວ່າ ພວກເຮົາບໍ່ໄດ້ມີເງິນເດືອນ ບໍ່ມີຫຍັງເບິດ ເຮັດອາສາສະໝັກ ຍ້ອນຄວາມຮັກຊາດ ຮັກປະຊາຊົນລາວທີ່ກຳລັງຕົກທຸກໄດ້ຍາກ ຮັກປະຊາຊົນລາວທີ່ວ່າທີ່ບໍ່ມີອັນນ່າ ເງື່ອນໄຂທີ່ຈະເປີດໂຕສ້າງສາໄດ້. ເຮົາເຫັນວ່າລະບອບອັນນີ້ມັນລ້າສະໄໝ ມັນບໍ່ໄປ ມັນຢູ່ຫັ້ນ ເຮົາຈະຄ່ອຍເວົ້າກັນວ່າ. ເພາະສະນັ້ນ ໃຫ້ພີ່ນ້ອງລາວເຂົ້າໃຈ ໃຫ້ຄິດຄັກໆ ຢ່າສູ່ຟ້າວເບິ່ງເຮົາແນວລົບ ຢ່າຟ້າວດ່າພວກເຮົາ. ແລ້ວກໍເຫັນບໍ່ ຂ້າພະເຈົ້າເບິ່ງຢູ່ອັນໃດບຸດ ວ່າເບິ່ງຢູ່ໃນເຟສບຸກຄືກັນ ວ່າແຕ່ພວກເຮົາລາວນອກນີ້ ພວກບໍ່ມີແຜ່ນດິນຢູ່ ແຜ່ນດິນຢູ່ ເບິດ ເຈົ້າຊິໄປຢູ່ໃສທົ່ວໂລກ ເຂົາໄປຢູ່ເບິດ. ເຈົ້າຢາກໄປໃສເຈົ້າກໍໄປ ເຈົ້າມີຄວາມຮູ້ຄວາມສາມາດ ເຈົ້າໄປເຮັດວຽກເຮັດການຢູ່ໃສ ບັກຫຼາຍໆ. ອາເມລິການີ້ຄືກັນນະ ຮັບເບິດໂລກ ເຈົ້າມີຄວາມຮູ້ຄວາມສາມາດ ເຂົາເຂົ້າມາຢູ່ນີ້ກໍບັກຫຼາຍໆ ຍ້ອນຄວາມເກັ່ງກ້າຄວາມສະຫຼາດ ອັນນີ້ແຫຼະມັນຈຶ່ງຈະເລີນ. ເອົ້າ ແຕ່ກໍຈັ່ງຊັ້ນເດ້ ມັນເບິດສະໄໝແລ້ວ ລຸ້ນນັ້ນມັນຕ້ອງເອົາການອັນນ່າ ພັດທະນານີ້ ມັນຕ້ອງອາໄສເລື່ອງເສລີປະຊາທິປະໄຕ ເສລີພາບ ພວກທີ່ໃຫ້ເຂົາຄິດເຂົາສ້າງ ບໍ່ມີການຄວບຄຸມຂອງເຂົາ. ຄືຕົວຢ່າງທ່ານຄຳເຜີຍເຫັນ ເພິ່ນເຂົ້າໃຈ ເພິ່ນເວົ້າເບິດ ເພິ່ນກໍຮຽນທິດສະດີມາ ບໍ່ແມ່ນຂອງງ່າຍ ຮຽນຈົບຫວຽດນາມ ຮຽນໄປຮຽນໂຊວຽດ ເຫັນບໍ່? ບັດສຸດທ້າຍເພິ່ນກໍອອກເວົ້າຄືກັນ ມັນບໍ່ເວົ້າບໍ່ໄດ້ ເພາະວ່າອັນນີ້ມັນເປັນຂອງເລື່ອງຄວາມຈິງ. ຢາກວ່າຈັ່ງຊັ້ນເດ້ ເຮົາຮັບຮູ້ ຮັບຮູ້ເອົາຄວາມເປັນຈິງ ສູຮັບຮູ້ແນວບໍ່ ຄວາມບໍ່ຖືກ ເຮົາຮັບບໍ່ໄດ້ ແລະ ສ້າງສາພັດທະນາມັນກໍບໍ່ໄປ. ຢາກວ່າຈັ່ງຊັ້ນ. ເອົາ ຂ້າພະເຈົ້າຂໍໂຈະໃຫ້ຜູ້ອື່ນອອກຄຳເຫັນດູ. ເອົາ ເຈົ້າ ເຊີນ. ຂໍຂອບໃຈນຳທ່ານແມ່ຄູແພງດີເນາະ. ອັນນັ້ນກໍແມ່ນຄວາມເຫັນ ແລ້ວກໍວິງວອນມາຍັງລູກຫຼານ ກໍບໍ່ລູກຫຼານເຮົາລະ ລາວໃນກັບລາວນອກນີ້ລະ ບໍ່ໃຫ້ອັນຜິດກັນ ບໍ່ໃຫ້ດ່າກັນ ແຕ່ການແລກປ່ຽນຄວາມຄິດຄວາມເຫັນມັນຂອງທຳມະດາຢູ່ແລ້ວ ສຳລັບພວກເຮົາອາໄສຢູ່ໃນລະບອບປະຊາທິປະໄຕ ອັນນີ້ມັນເປັນເລື່ອງຂອງທຳມະດາ. ປະທານາທິບໍດີເຮັດບໍ່ຖືກໃຈ ເຂົາເຈົ້າກໍຍັງດ່າ ເຂົາເຈົ້າຍັງເວົ້າບໍ່ໄດ້ ອັນນີ້ເຂົາເຈົ້າກໍຍັງເວົ້າໃຫ້ໄດ້ ກໍບໍ່ມີໃຜຊິມາອຸ້ມ ອັນຢ້ານວ່າເຂົາຊິມາອຸ້ມຫາມໜີຍາມກາງຄ່ຳກາງຄືນເດ້. ຂໍເຊີນລຸງ ທ່ານຈັນສີເນາະ ອອກຄວາມຄິດເຫັນນຳກັນ ອັນນີ້ຊ່ອຍກັນນະ. ແລ້ວກໍຂອບໃຈທ່ານໄມໂກທີ່ເວົ້າມາຫັ້ນ ເລື່ອງລູກໆຫຼານໆລາວທີ່ວ່າຄວາມບໍ່ເຂົ້າໃຈກັນນີ້ ເພິ່ນຄັນເວົ້າເລື່ອງປະເທດຊາດບ້ານເມືອງ ແນະນຳໄປທາງທີ່ດີ ຫຼືວ່າຄວາມຖືກຕ້ອງຫັ້ນ ແປວ່າມາຜິດມາພານມາດ່າຖຽງກັນຫັ້ນ ອັນນີ້ກໍຢາກຂໍຝາກຂໍຝັງນຳລູກໆຫຼານໆ ເກີດໃໝ່ໃຫຍ່ລຸນ ຖ້າວ່າຜູ້ໃດທີ່ວ່າແນະນຳການສ້າງສາພັດທະນາປະເທດຊາດບ້ານເມືອງ ຫຼືວ່າທາງພັກທາງລັດຫັ້ນ ເພິ່ນເຮັດຜິດແນວໃດ ແລ້ວກໍປະຊາຊົນກໍມີສິດປາກສິດເວົ້າສິດວ່າໃຫ້ ແຕ່ວ່າອັນປະທານປະເທດເພິ່ນກໍໃຫ້ຄຳໝັ້ນສັນຍາໄວ້ແລ້ວ ປະຊາຊົນລາວມີການຕ້ອງຕີພັກລັດ ເຮັດວຽກເຮັດການຫຍັງ ຖ້າວ່າເຂົາເຈົ້າເຮັດເວົ້າມານີ້ ຄືອັນໝໍຂຽວເວົ້າມານີ້ ລາວກໍເວົ້າເລື່ອງທີ່ຄວາມຜິດພາດຂອງພັກຂອງລັດ ທີ່ວ່າປົກຄອງປະເທດຊາດ ສ້າງສາພັດທະນາຕ່າງໆ ມັນຜິດພາດມາເໝິດທຸກສິ່ງທຸກຢ່າງ. ຖ້າບໍ່ຜິດພາດມານີ້ ປະເທດລາວມັນຈະເລີນຮຸ່ງເຮືອງແລ້ວ. ຕົວຢ່າງເນາະ ຕັດໄມ້ທຳລາຍປ່າ ແລະ ສ້າງ ຂຸດບໍ່ແຮ່ ແຮ່ບໍ່ເງິນບໍ່ຄຳ ແລ້ວກໍສ້າງເຂື່ອນໄຟຟ້າຕ່າງໆຫັ້ນ ຂາຍຊັບພະຍາກອນຫຍັງຕ່າງໆຫັ້ນໃຫ້ຕ່າງປະເທດ. ຖ້າວ່າຜູ້ນຳທີ່ດີ ຫຼືວ່າອົງການປົກຄອງທີ່ດີຫັ້ນ ປະເທດຊາດບ້ານເມືອງປະຊາຊົນນີ້ບໍ່ໄດ້ທຸກໄດ້ຍາກຄືປັດຈຸບັນນີ້. ແຕ່ສະໄໝກ່ອນ ພວກພໍ່ແມ່ພີ່ນ້ອງລູກຫຼານເຫັນບໍ່ວ່າ ຄົນໄທ ຄົນລາວເຮົານີ້ບໍ່ໄດ້ໄປເຮັດວຽກຢູ່ປະເທດໄທ ບໍ່ໄດ້ໂຮໄປເຮັດວຽກຄືປະເທດໄທປັດຈຸບັນນີ້ ກ່ອນ 75 ສ່ວນຫຼາຍກໍມີແຕ່ພີ່ນ້ອງພາກອີສານພວກນັ້ນໄປເຮັດວຽກຢູ່ປະເທດລາວຂອງພວກເຮົາ ເພາະພວກເຮົາກິດຈະການຕ່າງໆຫັ້ນ ມັນດີກວ່າປະເທດໄທ. ແຕ່ປັດຈຸບັນນີ້ ຄັນລູກໆຫຼານໆມາຢູ່ປະເທດໄທແລ້ວ ເວົ້າເລື່ອງຄວາມຈະເລີນຂອງປະເທດໄທ ແລ້ວກໍຖະໜົນຫົນທາງເຂົາເຈົ້າກໍດີ ແລະ ການພັດທະນາເຂົາເຈົ້າກໍດີ ທັງເກັບຄ່າຖະໜົນຫົນທາງຫັ້ນ ກໍເຂົາເຈົ້າເອົາມາສ້າງສາພັດທະນາຫົນທາງ. ແຕ່ວ່າກໍມີຜູ້ໂຈມຕີກັນໄປ ເຂົາວ່າ ເອົ້າ ປະເທດໄທຈະເລີນມາດົນແລ້ວ ອັນ ປະເທດລາວນີ້ກໍຫາອັນປົກຄອງໃໝ່ ຫຼືວ່າປ່ຽນແປງການປົກຄອງໃໝ່ ມັນໃໝ່ຈັ່ງໃດ? ອັນນັ້ນ ຖ້າວ່າຜູ້ອາຍຸບໍ່ຍືນ ມັນຕາຍແລ້ວ 50 ກວ່າປີຜ່ານມາແລ້ວ ພວກລູກໆຫຼານໆ ຢ່າສູຟ້າວຖຽງກັນເດ້ວ່າ ໂຕໃດທີ່ວ່າມັນຖືກຕໍ່ປະເທດຊາດບ້ານເມືອງຫັ້ນ ເພາະວ່າພວກທ່ານກໍຄວນເວົ້າຄວນຫຍັງ ແລ້ວກໍແນະນຳກັນ ຫຼືວ່າພວກທ່ານຢາກໃຫ້ປະເທດຊາດບ້ານເມືອງເປັນແນວໃດ? ຄືປັດຈຸບັນນີ້ ເຈັກແກວເຕັມບ້ານເຕັມເມືອງ ແລ້ວມີສິດມີອຳນາດກວ່າຄົນລາວ ແລ້ວກໍສະແກມເມີ ຄໍເຊັນເຕີຫຍັງ ຢູ່ອັນນັ້ນ ສາມຫຼ່ຽມທອງຄຳບໍ ຢູ່ໃນເຂດວຽງຈັນນັ້ນກໍເຕັມຢູ່ ເພາະວ່າພັກລັດເຮັດຫຍັງໃຫ້ເຂົາໄດ້ແດ່ ແລ້ວປະຊາຊົນມາຂົ່ມເຫງປະຊາຊົນນັ້ນ ຄືຕົວຢ່າງເນາະ ແລ້ວກໍເປັນອັນທີ່ດິນທີ່ດອນ ເຂົາເຈົ້າເອົາເຈັກເອົາຫຍັງໄປສຳປະທານ ແລ້ວຄ່າໃຊ້ຈ່າຍ ຄ່ານັ້ນທົດແທນເຂົາເຈົ້າບໍ່ມີ ບໍ່ມີ ຊິໃຫ້ເຂົາເຈົ້າມາແຕ່ໃສ? ມັນເປັນຫຍັງບໍ່ມີ? ຕາມຂ່າວແລ້ວມັນກໍພວກການປົກຄອງທ້ອງຖິ່ນ ຫຼືວ່າເຈົ້າແຂວງ ເຈົ້າເມືອງ ເຈົ້າຜູ້ໃຫຍ່ບ້ານເຂດນັ້ນ ເອົາໄປແບ່ງສັນປັນສ່ວນກັນ ທັງທີ່ນາຍອັນທຶນໄປຈ່າຍໃຫ້ພວກພໍ່ແມ່ພີ່ນ້ອງປະຊາຊົນ ເຈົ້າຂອງທີ່ດິນນັ້ນ ກໍຈ່າຍບໍ່ໄດ້ ຕ້ອງຜ່ານນາຍໜ້າ ຖ້າຜ່ານນາຍບ້ານຕາແສງເຈົ້າເມືອງເພິ່ນໄປສາກ່ອນ ເພິ່ນເຮັດໄດ້. ອັນນີ້ຖ້າວ່າປະເທດບ້ານເມືອງຈະເລີນຫັ້ນ ເຂົາເຈົ້າບໍ່ເຮັດແນວນັ້ນ. ຖ້າວ່າການສຳປະທານ ຫຼືວ່າຈ່າຍເງິນໃຫ້ ມັນກໍຕ້ອງມີໃບຮັບໃບຫຍັງໃຫ້ ແລ້ວຜູ້ໃດໄດ້ເທົ່າໃດ ມັນກໍຕົກລົງລາຄາກັນ ແລ້ວກໍທີ່ດິນທີ່ດອນເຈົ້າບ່ອນນັ້ນ ມັນເປັນລາຄາເທົ່ານັ້ນ ກໍມີຄຳໝັ້ນສັນຍາ ແລ້ວກໍໃບຊື້ຂາຍກັນ. ອັນນີ້ມັນ ຖ້າວ່າຈະເຮັດໄປແນວນີ້ ປະຊາຊົນກໍໄດ້ຄວາມທຸກຍາກ. ປັດຈຸບັນນີ້ ໃຫ້ພໍ່ແມ່ພີ່ນ້ອງເບິ່ງວ່າ ປະເທດຊາດບ້ານເມືອງຂອງພວກທ່ານເປັນແນວໃດ. ຖ້າພວກທ່ານຍັງຊິຜິດຊິຖຽງກັນຢູ່ນີ້ ບໍ່ສ້າງພາສາພັດທະນາ ຫຼືວ່າບໍ່ປັບປຸງຄວາມຄິດຄວາມເຫັນ ແລ້ວບໍ່ແມ່ນຊິຟັງແຕ່ຄວາມພັກຄວາມລັດ. ພັກລັດຫັ້ນເຮັດມາ 50 ກວ່າປີແລ້ວ ພວກທ່ານກໍເຫັນແລ້ວວ່າມັນຈະເລີນເທົ່າໃດ. ຄັນເວົ້າເລື່ອງປະເທດໄທ ແລ້ວບ້ານໄປໃກ້ຄຽງມາກໍວ່າເຂົາຈະເລີນ ເຂົາພັດທະນາມາດົນແລ້ວ. ອັນນີ້ຖ້າວ່າຕົວຢ່າງເນາະ ຄືປະເທດບ້ານໃກ້ຄຽງ ຄືສິງກະໂປ ເຂົາເຈົ້າກໍເອກະລາດບໍ່ພໍເທົ່າໃດ ມັນເປັນຫຍັງເຂົາເຈົ້າຍັງເປັນມະຫາເສດຖີລ່ຳລວຍ ປະຊາຊົນກໍລ່ຳລວຍ ລັດຖະບານກໍລ່ຳລວຍ ມັນກໍຍ້ອນວ່າການປົກຄອງເຂົາເຈົ້າ. ຖ້າວ່າພວກທ່ານເອົາ ຢາກເວົ້າໃຫ້ພວກປະທານປະເທດ ແລະ ຄະນະລັດຖະບານເພິ່ນນັ້ນ ຖ້າພວກທ່ານປົກຄອງດີ ພວກທ່ານ ປະຊາຊົນກໍ ຫຼືວ່າຕ່າງປະເທດ ເຂົາເຈົ້າກໍສະໜັບສະໜູນ ປະຊາຊົນກໍຍ້ອງຍໍສັນລະເສີນ ພວກທ່ານກໍໄດ້ປົກຄອງປະເທດຕໍ່ໄປ. ພວກທ່ານເບິ່ງວ່າລະບອບໃດດີ ລະບອບໃດບໍ່ດີ ການປົກຄອງ ຫຼື ແຕ່ລະບອບ ມັນກໍຢູ່ນຳການຜູ້ນຳຫັ້ນ. ຖ້າຜູ້ນຳມີຄວາມສັກສິດ ແລະ ການເມືອງການຫຍັງ ມັນກໍໃຫ້ມັນສັກສິດຕໍ່ປະຊາຊົນ ເວົ້າແທ້ທຳຈິງ ເຮັດຫຍັງກໍໃຫ້ປະຊາຊົນໄດ້ຮູ້ໄດ້ເຫັນ ເພາະວ່າປະຊາຊົນເປັນເຈົ້າຂອງປະເທດ. ຖ້າພວກທ່ານຍັງຊິກຳລວມຢູ່ແນວນີ້ ແປວ່າປະເທດຊາດບ້ານເມືອງມັນອີກບໍ່ດົນ ມັນຈະເປັນຂອງຊາວຕ່າງປະເທດຕໍ່ໆໄປ. ອັນນີ້ກໍຢາກຂໍຝາກຂໍຝັງພໍ່ແມ່ພີ່ນ້ອງລາວ ແລະກໍຜູ້ນຳລາວຫັ້ນ ໃຫ້ເອົາໄປຄິດໄປອ່ານເບິ່ງວ່າ ຄືທ່ານທອງລຸນຫັ້ນ ໃຫ້ຄຳໝັ້ນສັນຍາປະຊາຊົນລາວແລ້ວ ໃຫ້ທ່ານເອົາໄປປະຕິບັດແດ່ ບໍ່ແມ່ນຊິເອົາຈັບແຕ່ເຂົາໄປຂ້າ ຖ້າເວົ້າບໍ່ຖືກໃຈມາ ຈັບເຂົາໄປຂ້າໝົດ. ອັນນີ້ມັນກໍ ປະຊາຊົນກໍບໍ່ໄດ້ແຫຼະ. ອັນນີ້ກໍຢາກຂໍຝາກລູກໆຫຼານໆ ໃຫ້ຮັກແພງ ແລະ ສາມັກຄີກັນ ໂຕໃດມັນຊິດີຕໍ່ປະເທດຊາດນັ້ນ. ເອົາ ກໍຂໍຝາກແນວນັ້ນລະ ຂອບໃຈ. ເຈົ້າ ຂອບໃຈນຳທ່ານຈັນສີ ແລະ ທ່ານໄມໂກ ແພງດີ. ຂ້າພະເຈົ້ານີ້ຢາກຮ່ວມອອກຄວາມຄິດຄວາມເຫັນດັ່ງນີ້. ຂ້າພະເຈົ້າຄິດວ່າ ລະບອບປົກຄອງນີ້ ຕັ້ງແຕ່ 1975 ທີ່ເພິ່ນປະກາດສ້າງຕັ້ງ ອັນນັ້ນ ຫຍັງກໍ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວມານີ້ກໍ ແມ່ນການນຳນີ້ ກໍມາເປັນ ແລ້ວກໍພັກປະຊາຊົນປະຕິວັດລາວນີ້ ແລະ ແມ່ນຕົກຢູ່ໃນຄວາມຫຼົງໄຫຼຢູ່ໃນອຳນາດ ອັນຄວາມ ອັນເພ້ອຝັນລະບອບສັງຄົມນິຍົມເພິ່ນນີ້ ແລະ ລືມໄປວ່າ ອັນປະຊາຊົນຢູ່ຈັ່ງໃດກິນຈັ່ງໃດ. ພິ່ນປະກາດຢູ່ ເພິ່ນວ່າເພິ່ນຊິສ້າງຊາດມີສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ແຕ່ວ່າ 50 ປີແລ້ວ ເຮົາມາເບິ່ງແລ້ວ ຄືທ່ານໄມໂຄ ແພງດີເວົ້າເລີຍ ເຮົາມາສົມທຽບເບິ່ງດູ. ອັນນີ້ຂ້າພະເຈົ້ານີ້ເວົ້າເຖິງພຸ້ນແຫຼະ ຄະນະນຳເພິ່ນວ່າ ເພິ່ນມີລັກສະນະແນວໃດ ມັນລ້ວນແລ້ວຕັ້ງແຕ່ແມ່ນການຂີ້ຕົວະອີກ ບ່ອນຂີ້ຕົວະ. ຄັນທ່ານເຮັດບໍ່ໄດ້ລະ ຄັນເຮົາຮ້ອງວ່າຂີ້ຕົວະຫັ້ນນະ ພວກທ່ານລະຄຽດ. ກໍຄັນພວກທ່ານຄຽດ ກໍໝາຍຄວາມວ່າພວກທ່ານບໍ່ສາມາດຮັບຮູ້ຄວາມຈິງ ຄວາມເປັນຈິງ. ອັນນີ້ແຫຼະມັນເປັນສິ່ງທີ່ສຳຄັນທີ່ເກີດຂຶ້ນໃນປັດຈຸບັນນີ້ ໃນສັງຄົມຂອງລາວຂອງພວກເຮົາ ລູກຫຼານລາວຂອງພວກເຮົາ ບາງພາກສ່ວນເຄິ່ງໜຶ່ງຫັ້ນ ຍັງຢູ່ໃນປະເທດ ຕົກຢູ່ໃນຄວາມອັນດຳມືດຄວບຄຸມຂອງພວກທ່ານ ໃຊ້ອຳນາດຜະເດັດການ ປິດຫູບັງຕາຢູ່ຫັ້ນ ໂຄສະນາຊວນເຊື່ອ ສ້າງຄວາມຫວັງ ຂາຍຄວາມຫວັງວ່າປີນັ້ນຊິຈະເລີນ ປີນີ້ຊິຈະເລີນ. ບັດນີ້ພວກທີ່ໄດ້ໜີອອກນອກປະເທດມາຫັ້ນ ມາຢູ່ສ່ຽງຊີວິດມາໄດ້ຕຳອິດເດ້ ຈັກຊິໄດ້ດີຫຼືບໍ່ໄດ້ດີ ໄດ້ຕາມຄວາມຫວັງບໍ່ ມາຢູ່ປະເທດທີສາມ. ພໍມາຕົກຢູ່ໃນປະເທດທີສາມນີ້ ມາເຫັນຄວາມແຕກຕ່າງລະບົບ ລະບົບຢູ່ໃນ ສປປ ລາວ ເປັນລະບົບຂູດຮີດ ສັງຄົມນິຍົມພັກດຽວ ຜະເດັດການມາໄດ້ 50 ປີແລ້ວ ແລ້ວມາຢູ່ບົນດິນແດນທີສາມນີ້ ປະເທດອັນທີສາມ ປະເທດໄທ ຊະເວົ້າຊື່ໂລດ ຫຼືເກົາຫຼີ ຫຼືຍີ່ປຸ່ນວ່າຊັ້ນ ແລ້ວມາເຫັນລະ ໄດ້ມາຊາບຊຶ້ງເຖິງເສລີ ແລະ ຄວາມມີສິດຂອງປະຊາຊົນນັ້ນນະ ມັນຈຶ່ງເກີດທີ່ວ່າເປັນກະແສ ຝ່າຍໜຶ່ງຫັ້ນເຫັນຍັງຢູ່ໃນຄວາມມືດ ຝ່າຍໜຶ່ງມາເຫັນຄວາມແຈ້ງ ແລະ ກໍເລີຍມີການປະທະກັນເກີດຂຶ້ນ. ຂອງທີ່ເກີດຂຶ້ນນີ້ ແມ່ນບໍ່ຕ້ອງໄປແກ້ໂຕໃຫ້ໃຜ ແມ່ນພັກປະຊາຊົນປະຕິວັດລາວເອງເດ້ ເປັນຜູ້ສ້າງຂຶ້ນ ມີເຈດຕະນາ ແລະ ຈຸດປະສົງອັນຈົ່ງແຈ້ງເດ້ ຢາກໃຫ້ຄົນລາວຜິດຖຽງກັນນະ. ປະຊາຊົນລາວເອີຍ ລູກລາວຫຼານລາວເອີຍ ພໍ່ແມ່ພີ່ນ້ອງລາວເອີຍ ໃນ ແລະ ນອກປະເທດ ການຜິດຖຽງກັນນັ້ນກໍໃຫ້ຢູ່ໃນຂອບເຂດຊະ. ການໃຊ້ວາຈາ ການຄວາມເວົ້າຫັ້ນ ກໍຢູ່ໃນລັກສະນະໃນຄົນມີຄວາມສີວິໄລຊະ. ບາງຄັ້ງທີ່ຂ້າພະເຈົ້າໄດ້ຍິນຫັ້ນ ໂດຍສະເພາະແລ້ວແມ່ນທ້າວຂຽວ ແລະ ທ້າວແຄນນີ້ ເຂົາເຈົ້າເວົ້າຢູ່ໃນຂອບເຂດເດ້ ມີຄວາມຫວັງດີເດ້ຕໍ່ຊາດເດ້ ຢາກໃຫ້ຊາດບ້ານເມືອງຈະເລີນ. ແຕ່ພໍປ່ອຍຂ່າວໄປແລ້ວ ການກະແສຮັບຕອບອອກມາຈາກ ສປປ ລາວ ຫັ້ນ ກໍບໍ່ແມ່ນເບິດເດີ ກໍສ່ວນໜຶ່ງ ກໍເວົ້າລັກສະນະທ້າທາຍ ໃຊ້ວາຈາອັນຫຍາບຄາຍຫັ້ນແຫຼະ. ຈື່ໄດ້ບໍ່? ຂ້າພະເຈົ້າຢາກເວົ້າຄວາມໜຶ່ງ ຄົນຂອງເຮົານີ້ນະ ພໍ່ແມ່ຂອງເຮົາໄດ້ສັ່ງສອນວ່າ ເພິ່ນວ່າປັດຊະຍາ ເພິ່ນບອກວ່າ ພາສາບອກຊາດ ມາລະຍາດຫັ້ນບອກຕະກຸນ. ອັນນີ້ນີ້ສຳຄັນທີ່ສຸດເດ້ ຢາກໃຫ້ລູກຫຼານລາວໃນປະເທດຫັ້ນເດີ ກ່ອນຊິເວົ້າໃຫ້ທ້າວຂຽວ ຫຼືວ່າຜູ້ອື່ນໆຫັ້ນນະ ທີ່ມີຄວາມຫວັງດີເຈດຕະນາດີຫັ້ນ ຢາກໃຫ້ມີການປ່ຽນແປງ ຢາກໃຫ້ມີການປັບປຸງຫັ້ນ ໃຫ້ຊາດ ຂອງຊາດຫັ້ນນະ. ເພື່ອຫຍັງ? ກໍເພື່ອຄວາມຈະເລີນຂອງຊາດ ກໍເພື່ອຄວາມທຸກຄົນໃນຊາດນັ້ນລະ ໄດ້ຊົມໃຊ້ນຳກັນ. ຖ້າປະເທດຊາດຈະເລີນແທ້ໆ ມັນກໍເບິດທຸກຄົນນັ້ນແຫຼະ ປະຊາຊົນໃນຊາດເດ້ ກໍໄດ້ຊົມໃຊ້ ກໍມີປະໂຫຍດນຳກັນ ກໍມີແຕ່ຈຸດປະສົງເທົ່ານັ້ນ. ເພາະຂ້າພະເຈົ້ານີ້ຢູ່ນອກປະເທດ ໄດ້ຟັງເບິດເດ້ ຕິດຕາມໃກ້ຊິດເດ້ ໂດຍສະເພາະແມ່ນກະແສ ຫຼື ຄລິບຂອງທ້າວຂຽວນີ້ນະ ແລ້ວກໍທ້າວແຄນນີ້ນະ ເຂົາເຈົ້າບໍ່ໄດ້ເວົ້ານອກເໜືອຫຍັງໝົດເດ້. ເຂົາເຈົ້າບໍ່ໄດ້ນອກເໜືອ ເວົ້າບອກວ່າ ທອງລຸນເອີຍ ລາອອກຈາກອັນປະທານປະເທດຊະ ຂ້ອຍຊິຂຶ້ນເມືອເປັນດອກ. ເຂົາເຈົ້າບໍ່ໄດ້ເວົ້າເດ້. ເຂົາເຈົ້າມີແຕ່ຂໍຮ້ອງ ຂໍຮ້ອງຫັ້ນກໍຕາມປະກາດຂອງທ່ານທອງລຸນ ສີສຸລິດນັ້ນລະ. ຂໍຮ້ອງປະກາດເດ້ ອອກທົ່ວໂລກເດ້ ເຊື້ອເຊີນຄົນລາວເມືອສ້າງສາປະເທດຊາດຊ່ອຍກັນ. ເຫັນບໍ່? ອັນນີ້ກໍເປັນຈຸດທີ່ສຳຄັນ. ອັນນີ້ຢາກ ຄວາມເວົ້າໂຕນີ້ນີ້ ຢາກໃຫ້ມີ ຢາກໃຫ້ທ່ານທອງລຸນພຸ້ນໄດ້ຍິນ ແລະ ຄະນະນຳຂອງເພິ່ນພຸ້ນລະໄດ້ຍິນ. ເພາະວ່າຫຍັງ? ເພາະແມ່ນການສະເໜີການແກ້ໄຂບັນຫາຂອງຊາດ ແມ່ນການແກ້ໄຂ ລະບົບຄວາມລ້າຫຼັງ ບັນຫາທາງເສດຖະກິດທີ່ມີຢູ່ນີ້ ເຂົາເຈົ້າບໍ່ໄດ້ເວົ້າຫຍັງນະ. ເຂົາເຈົ້າເວົ້າຄວາມຈິງນີ້ອອກມາ. ພວກທ່ານຫັ້ນລະໃຊ້ມືຊ້າຍມືຂວາຂອງພວກທ່ານຂົ່ມຂູ່ ຈາມໄປຂ້າໄປແກ່ງ. ອັນນີ້ເປັນພາສາປ່າເຖື່ອນທີ່ສຸດເດ້. ທ່ານພີ່ນ້ອງລາວເອີຍ ຢູ່ໃນປະເທດເດີ ລູກລາວຫຼານລາວຢູ່ໃນປະເທດ ຜູ້ທີ່ເວົ້າອອກມາໃໝ່ໆນີ້ລະ ໃຫ້ທ້າວຂຽວ ຫຼື ທ້າວແຄນຫັ້ນນະ ວ່າເປັນຄົນດູຖູກຊາດ. ເຂົາເຈົ້າບໍ່ໄດ້ດູຖູກຊາດ, ເຂົາເຈົ້າຢາກຊ່ອຍແກ້ໄຂໃຫ້ຊາດຫັ້ນມີຊື່ມີສຽງຂຶ້ນເທົ່ານັ້ນນະ, ບໍ່ມີຫຍັງ. ລະບອບປະຊາທິປະໄຕລະເປັນຈັ່ງຊັ້ນແຫຼະ. ພວກເຮົາຈະຂໍຮ້ອງໃຫ້ລູກລາວຫຼານລາວຢູ່ໃນປະເທດນັ້ນ ໃຫ້ເຂົ້າໃຈ ຜູ້ທີ່ມີຄວາມຫວັງດີຕໍ່ຊາດ ເຂົາເຈົ້າເວົ້ານະ. ເໝືອນເຂົາເຈົ້າເວົ້າຂາຍໜ້າພວກທ່ານເດ້, ເຂົາເຈົ້າເວົ້າຂາຍໜ້າ ແມ່ນຂາຍໜ້າພັກລັດຫັ້ນເດ້ ທີ່ກຳອຳນາດ 50 ປີຫັ້ນເດ້ ທີ່ວ່າຈະນຳຄວາມຈະເລີນມາສູ່ປະເທດຊາດ. ບັດແລ້ວລະບໍ່ມີຫຍັງ. ນຳແຕ່ຄວາມລ້າຫຼັງ ຄວາມທຸກຍາກມາສູ່ປະຊາຊົນໃນປະເທດ. ອັນນີ້ລະເປັນຈັ່ງຊັ້ນລະ. ອັນນີ້ຂ້າພະເຈົ້າຈະອອກຄວາມຄິດເຫັນຊ່ອຍເທົ່ານັ້ນແຫຼະ. ທ່ານກົບເພັງດີ ມີຫຍັງບໍ່ເພີ່ມເຕີມກັບທ່ານຈັນສີ ໄມໂກ້? ຢາກເພີ່ມໜ້ອຍໜຶ່ງ. ເຈົ້າ. ນີ້ລະ ຕໍ່ສະພາບການດັ່ງກ່າວນີ້ ສິ່ງທີ່ເຮົາອອກມາເວົ້ານີ້ກໍ ເຮົາບໍ່ໄດ້ແມ່ນວ່າພັກ ບໍ່ໄດ້ໂຈມຕີຜູ້ໃດຜູ້ໜຶ່ງ. ອັນນີ້ເຮົາເວົ້າຕາມຄວາມເປັນຈິງ. ເຮົາເອົາຄວາມເປັນຈິງມາເວົ້າ ມາວັດແທກ ແລ້ວກໍມາສະຫຼຸບ ອັນນີ້ຖືກ ອັນນີ້ຜິດ. ອັນນີ້ລະ ຂ້າພະເຈົ້າເຫັນວ່າ ມັນເປັນນຳລະບອບການເມືອງ ທີ່ວ່າສອນແນວຄິດປູກຝັງໃຫ້ບໍ່ຍອມຮັບສະພາບຕົວຈິງ ໃຫ້ບໍ່ຍອມຮັບຄວາມເປັນຈິງ. ເຫັນບໍ່ ຜ່ານມາເຂົາເຈົ້າກໍເອົາເລື່ອງອັນນ່າ ທີ່ວ່າພາກລັດໄດ້ເຮັດບໍ່ໄດ້ ເຂົາເຈົ້າເວົ້າມານີ້ຢາກໃຫ້ປັບປຸງແກ້ໄຂ ເຫັນບໍ່? ຄືສົມມຸດຫົນທາງຄືກັນ ກໍເຮັດບໍ່ໄດ້ ເຂົາກໍເວົ້າ. ຄັນເວົ້າແລ້ວວ່າ ຖ້າວ່າເອົາຮູບລົງນີ້ໄປຜິດ ເອົ້າ ຜິດຈັ່ງໃດ ເພາະວ່າເຈົ້າບໍ່ເຮັດ ລັດຖະບານບໍ່ແກ້ໄຂ. ຄັນດຽວວ່າເລື່ອງຊາດບ້ານເມືອງຕ່າງໆ ການພັດທະນາມັນຂຶ້ນຢູ່ນຳລັດຖະບານ. ທາງໄປຂີ້ຕົມຂີ້ຝຸ່ນເນາະ. ມັນເປັນຈັ່ງຊັ້ນ ເຮົາເບິ່ງຢູ່ນະ ອັນໃດຖືກໃດຜິດ ບໍ່ແມ່ນວ່າເຮົາບໍ່ເບິ່ງ ເຮົາຕິດຕາມຢູ່ ອັນໃດຖືກໃດຜິດ. ເພາະສະນັ້ນໃຫ້ລູກຫຼານລາວນີ້ເຊົາ ບໍ່ໃຫ້ຜິດໃຫ້ຖຽງກັນ ບໍ່ໄປຈ້ຳຂ້າຈ້ຳຕີກັນ. ແລ້ວບັດນີ້ເຫັນແມ່ນແລ້ວ ຄືພວກຢູ່ໃນຫັ້ນ ເພາະວ່າພັກລັດເພິ່ນພາເຮັດແນວນັ້ນເດ້. ຜູ້ໃດວ່າບໍ່ຖືກນີ້ແມ່ນວ່າປາບແລ້ວ ປາບຍັງໄດ້ໄປຫາອຸ້ມຫາຈັບແລ້ວ ຫາສັງຫານ ຫາຂ້າຖິ້ມແລ້ວ ເວົ້າງ່າຍໆນີ້ລະ. ອັນນັ້ນລະ ການຂ້າ ການຄາດຕະກຳຢູ່ລາວນີ້ງ່າຍທີ່ສຸດ ເວົ້າຊື່ໆນີ້ລະ. ອັນນີ້ຜູ້ໃດກໍຢ້ານ ເຫັນບໍ່? ແລ້ວກໍເອົາມາປາບແລ້ວ. ຈັກໜ້ອຍມັນກໍເວົ້ານາຍຂຽວຄືກັນວ່າ ຈັກໜ້ອຍຊິເປັນຄືໝໍແຄນແຫຼະ ລະວ່າ ຜູ້ນັ້ນຜູ້ນີ້ກໍວ່າໄປແລ້ວ. ອັນນັ້ນລະເວົ້າກັນໃຫ້ກັນຢ້ານກັນຕື່ມ. ມັນເບິດຍາມແລ້ວ. ແລ້ວພັກລັດວະ ພັກລັດມາແກ້ໄຂ ພັກລັດມິດຢູ່ ບໍ່ສົນ. ຄັນຊິເວົ້າແລ້ວປ່ອຍໃຫ້ປະຊາຊົນລາວນີ້ນະ ຜິດກັນນະ ໃຫ້ນັ້ນກັນເອງນະ. ພັກລັດວະ ຊິມາອະທິບາຍໃຫ້ປະຊາຊົນເຂົ້າໃຈບໍ່? ບໍ່ ເຫັນບໍ່? ມີອັນໃດທີ່ພັກລັດແກ້ໄຂ? ບໍ່ມີ. ອັນນີ້ແຫຼະ ຂ້າພະເຈົ້າວ່າມັນບໍ່ມີຄຸ້ມຄ່າ ບໍ່ມີຄວາມຮັບປະກັນໃນເບິດຊີວິດການເປັນຢູ່ຄືກັນ. ອັນນັ້ນຄືການລົງທຶນໄປເຮັດທຸລະກິດຢູ່ໃນລາວຄືກັນແຫຼະ. ຄັນເຈົ້າໄປເຮັດທຸລະກິດໃນລາວແລ້ວ ເຈົ້າຕ້ອງມີເສັ້ນມີສາຍ ຫາຜູ້ໃຫຍ່ຜູ້ທີ່ມີອຳນາດເດ້ ເຈົ້າກໍເຮັດໄດ້. ຂ້າພະເຈົ້າເຂົ້າໃຈດີ. ແຕ່ກ່ອນນີ້ຂ້າພະເຈົ້າກໍທ່ຽວໄປທ່ຽວມາບັກຫຼາຍເທື່ອແລ້ວ ວ່າຊິເຮັດຫຍັງ ທຳມາຫາກິນຫຍັງ ບັດມາເບິ່ງເຂົາຄັກ ໂອ້ ບໍ່ໄດ້ເລື່ອງ. ເຮົາຢູ່ປະເທດທີ່ວ່າຈະເລີນ ເຂົາເອົາລະບຽບກົດໝາຍເດ້. ກໍຍ້ອນລະບຽບກົດໝາຍເຂົາ ເຂົາຈຶ່ງຈະເລີນເດ້. ບໍ່ແມ່ນຊິເຮັດເອົາອຳນາດວ່າເຮັດຕາມໃຜຕາມມັນ. ເຈົ້າມີອຳນາດເຈົ້າເຮັດ ຜູ້ໃດມີອຳນາດ ຄືລະບົບຜະເດັດການ ຜູ້ນັ້ນມີຄວາມສະດວກ ຜູ້ນັ້ນແຫຼະເປັນພະເອກ ຜູ້ນັ້ນແຫຼະກິນຫົວໝູເບິດ ຮັ່ງມີດີໄດ້ເບິດ. ຕົວຢ່າງຄືສະພາບຕົວຈິງໃນສັງຄົມລາວຄືກັນ ເບິ່ງແມ້ ອັນນີ້ລະ ຜູ້ໃດເວົ້າເຂົາວ່ານີ້ກໍປາບເຂົາ. ພວກຮັ່ງມີດີໄດ້ກໍມີແຕ່ເສັ້ນແຕ່ສາຍເບິດ. ເອົາໝູ່ເອົາຄູ່ເອົາຄອບຄົວ ສະມາຊິກຄອບຄົວໂຕມາເຮັດກຳໜ້າທີ່ວຽກງານເບິດ. ຜູ້ບໍ່ຮູ້ໃຜນີ້ແລ້ວຊາດເທົ່ານັ້ນແລ້ວ ຊິເຮັດຫຍັງກໍບໍ່ຂຶ້ນ. ອັນນັ້ນວ່າຄວາມຍຸຕິທຳ. ຝາກຫາທ່ານທອງລຸນຄືກັນລະ. ທ່ານທອງລຸນມີແຕ່ເວົ້າ ແຕ່ວ່າການປະຕິບັດນີ້ໄດ້ບໍ່? ບໍ່ໄດ້. ກໍແຕ່ຄາວເພິ່ນເປັນນາຍົກພຸ້ນ ເຮົາກໍເບິ່ງຢູ່ທ່ານທອງລຸນນີ້. ອອກມາດຕາຫ້າມບໍ່ໃຫ້ເຄື່ອນໄມ້ຢູ່ພາກໃຕ້ນີ້ ພຸ້ນເດ້ ເຈົ້າແຂວງອັນໂຕອັດຕະປື ເອົາອັນໄມ້ໄປຂ້າມຊາຍແດນຫວຽດນາມເດ້ ເຂົາຈັບ ເຫັນບໍ່? ໄມ້ ລົດແກ່ໄມ້ ໃຜກໍເຫັນຄືກັນ. ບັດສຸດທ້າຍກໍມີແຕ່ຍ້າຍຊື່ໆ ບໍ່ໄດ້ລົງລະບຽບວິໄນຫຍັງເບິດ ມີແຕ່ຍ້າຍໜ້າທີ່ຊື່ ໆ. ປ່າດົງດິບຈົນແປງເນາະ ຈົນແປງ. ຢູ່ໃສຊິເອົາມາລົງໂທດ? ຢູ່ໃສຊິມາເວົ້າ ມາວ່າ ມິດເບິດ. ຜູ້ໃດມີອຳນາດນຳກັນນີ້ ເຮັດຫຍັງຜິດກໍວ່າ ກໍແລ້ວໄປຊື່ໆ ມິດໄປຊື່ໆ. ອັນນີ້ລະມັນເອົາປຽບເອົາລັດກັນ ມັນບໍ່ມີ. ກົດໝາຍແມ່ນຢູ່ ຂຽນໄດ້ເບິດ ມາດຕາໃດມາດຕາໃດ ແຕ່ປະຕິບັດບໍ່ໄດ້. ເອົາມາລວມອັນນ່າ ພາບໃຫ້ປະຊາຊົນຢູ່ ປະຊາຊົນເຂົາເຈົ້າກໍວ່າມີກົດໝາຍເດ້ ເຫັນບໍ່? ຄືອັນນ່າ ໝໍແຄນ ລາວກໍເວົ້າວ່າປະເທດລາວມີກົດໝາຍອັນນັ້ນອັນນັ້ນ ລາວຈຶ່ງກ້າເວົ້າກ້າວ່າເດ້. ບັດລາວເວົ້າລາວວ່າແລ້ວ ເຫັນບໍ່? ບັດຜົນສະທ້ອນແມ່ນເຮົາເອງ ເຮົາເສຍຫາຍເອງ. ບັດນີ້ຜູ້ໃດກໍຢ້ານເດ້ ຜູ້ໃດເຈົ້າກໍຢ້ານ ເຈົ້າຂ້ອຍກໍຢ້ານ ກໍເລີຍເປັນຈັ່ງຊັ້ນແຫຼະຢູ່. ຄວາມເປັນຈິງນີ້ບໍ່ມີແລ້ວ ຄວາມຍຸຕິທຳບໍ່ມີ ສັງຄົມລາວມັກຢູ່ບໍ່ ພໍ່ແມ່ພີ່ນ້ອງ? ຄັນແນວຜູ້ໃດມັກກໍແລ້ວໄປ ຂ້າພະເຈົ້າກໍຕາມໃຈແລ້ວ ຂ້າພະເຈົ້າບໍ່ໄດ້ເວົ້າ. ອັນນີ້ເຮົາເອົາຄວາມເປັນຈິງມາເວົ້າເດ້ ແລ້ວໃຫ້ປະຊາຊົນນີ້ເລືອກເອົາ ອັນນີ້ຖືກໄດ້ຜິດ ມັນຂຶ້ນຢູ່ກັບປະຊາຊົນ. ແລ້ວເພາະສະນັ້ນ ທ່ານທອງລຸນບໍ່ຕ້ອງມາເວົ້າເອົາປະຊາຊົນເປັນພື້ນຖານດອກ. ອັນໃດເພິ່ນກໍເອົາປະຊາຊົນເປັນບ່ອນອ້າງ ອ້າງຕົວ ແລ້ວ ມັນບໍ່ຖືກ ມັນບໍ່ໄດ້ ມັນບໍ່ແມ່ນ. ຂ້າພະເຈົ້າວ່າປະຊາຊົນລາວເຂົ້າໃຈດີ ແຕ່ປະຊາຊົນລາວບໍ່ກ້າເວົ້າກ້າວ່າ ຢາກວ່າຈັ່ງຊັ້ນລະ. ເອົາ ຂໍຈົບມີເທົ່ານັ້ນ ທ່ານທັງ ອັນ ວັນລັງ. ທ່ານຈັນສີເດ້. ຂອບໃຈ ຂອບໃຈທ່ານໄມໂກເນາະ. ອັນນີ້ກໍຢາກເສີມນຳເນາະ ການເລື່ອງການຖົກຖຽງ ຫຼືວ່າການໃສ່ຮ້າຍປ້າຍສີ ຫຼືວ່າເວົ້າຄວາມບໍ່ດີໃຫ້ກັນ ລູກໆຫຼານໆລາວນີ້ນະ ກໍຂໍນຳ ແລ້ວກໍໃຫ້ຮ່ວມໄມ້ຮ່ວມມື ສະມາຄົມ ສາມັກຄີກັນ ເປັນນ້ຳໜຶ່ງໃຈດຽວກັນ. ບໍ່ແມ່ນວ່າຊິຟັງແຕ່ຄວາມພັກຄວາມລັດ ພວກລູກຫຼານນັ້ນເວົ້າຄວາມຖືກຕ້ອງແລ້ວ ກໍຖ້າວ່າມັນບໍ່ຖືກ ເຈົ້າບໍ່ມັກແນວນັ້ນ ເຈົ້າກໍພະຍາຍາມອົດໄປວ່າມັນຖືກຄວາມໝູ່ບໍ່ ຄືຄວາມໃຜ. ອັນນີ້ມັນກໍ ຖ້າພວກທ່ານຈະມາໂຈມຕີກັນ ພວກທ່ານຟັງແຕ່ພັກແຕ່ລັດນັ້ນ ພັກລັດນັ້ນ ຢາກໃຫ້ພວກລູກໆຫຼານໆນັ້ນຜິດກັນໝົດທຸກຄົນ ແລ້ວກໍເປັນແຕ່ລະພັກລະພວກ ເປັນຈຸ້ມນ້ອຍຈຸ້ມນັ້ນນະ ເພື່ອປົກຄອງສະບາຍ. ເພາະວ່າພວກນີ້ມີແຜນການແລ້ວ ແຕ່ເຂົາເຈົ້າເຂົ້າມາຍຶດອຳນາດ ຫຼືວ່າກ່ອນຍຶດອຳນາດ ເຂົາເຈົ້າເຂົ້າເຮືອນນັ້ນເຮືອນນີ້ ແລ້ວກໍແຕ່ລະບ້ານແລ້ວ ແຕ່ລະບ້ານລະຫຼັງເຮືອນ ພໍ່ແມ່ລູກກໍເປັນສາຍສືບ ສາຍນັ້ນກໍເອົາຂ່າວກັນສົ່ງໃຫ້. ອັນພວກນີ້ມັນສ້າງຄວາມແຕກແຍກລະຫວ່າງຄອບຄົວ ລະຫວ່າງໝູ່ເພື່ອນ ລະຫວ່າງບ້ານຕໍ່ບ້ານ. ເຂົາເຈົ້າສ້າງມາແນວນັ້ນ ນະໂຍບາຍຂອງເຂົາເຈົ້າແນວນັ້ນ. ຖ້າພວກທ່ານຍັງຊິເຊື່ອຄວາມພັກຄວາມລັດຢູ່ ພວກທ່ານຊິມາດ່າກັນນະ ຜິດກັນ ລູກຜູ້ນັ້ນຜູ້ນີ້ ກໍພວກທ່ານກໍເປັນພີ່ເປັນນ້ອງກັນໝົດທຸກຄົນນັ້ນແຫຼະ. ທ່ານເຮັດໂຕໃດມັນຊິດີຕໍ່ປະເທດຊາດນັ້ນ ພວກທ່ານຄວນປຸ້ມລຸມກັນແລ້ວວ່າ ຊາດເຮົາຈະຢູ່ແນວໃດ. ຖ້າວ່າພວກການປົກຄອງປ່ຽນແປງໄປ ຫຼືວ່າພັກລັດນະມັນຕາຍໝົດທຸກຄົນແລ້ວ ກໍແມ່ນພວກທ່ານນີ້ແຫຼະ ເປັນຜູ້ສືບຕໍ່ປົກຄອງປະເທດຊາດບ້ານເມືອງ. ອີກບໍ່ດົນ ຜູ້ໃດນະມາທຳຄວາມບໍ່ດີນະ ມັນກໍອາດຈະເປັນໄປ. ຢາກໃຫ້ລູກໆຫຼານໆເອົາໄປຄິດໄປນັ້ນ ພິຈາລະນາເບິ່ງວ່າ ຜູ້ໃດເວົ້າຄວາມຖືກຕ້ອງມາ ວ່າເວົ້າໃຫ້ພັກໃຫ້ລັດເຮັດບໍ່ດີຕໍ່ປະເທດຊາດບ້ານເມືອງ ມັນບໍ່ດີແທ້. ຄັນມັນດີແທ້ ພວກທ່ານກໍຍ້ອງອອກມາດູ ພັກລັດເຮັດຫຍັງໃຫ້ນະປະຊາຊົນແດ່ ໃຫ້ປະເທດຊາດແດ່ ໄດ້ຫຍັງແດ່? ພວກທ່ານນັ້ນເຫັນອັນໃດທີ່ວ່າດີເດັ່ນກວ່າອັນປະເທດບ້ານໃກ້ຄຽງເຂົາຫັ້ນ? ອັນນີ້ພວກທ່ານອອກຕົວຢ່າງມາໃຫ້ ໝໍທີ່ວ່າເວົ້າໃຫ້ ຕົວຢ່າງເນາະ ສົມມຸດວ່າຫົນທາງບໍ່ດີ ຫົນທາງບໍ່ດີ ທ່ານໄປເບິ່ງດູມັນດີຫຼືບໍ່ດີ ພວກທ່ານກໍຮູ້ຕົວ. ຄັນເຂົາເວົ້າມາແລ້ວ ປຽບທຽບໃສ່ໄທກັບລາວ ພວກທ່ານກໍຍັງຄຽດວ່າປະເທດໄທມັນຈະເລີນມາແລ້ວ ພວກທ່ານຄັນເຮັດມັນກໍຈະເລີນຫັ້ນແຫຼະ. ຕົວຢ່າງເນາະ ຄັນຖະໜົນຫົນທາງເຮັດໄປ ເຮັດບໍ່ທັນສຸດ ເຮັດອັນ 10 ກິໂລແມັດຈັ່ງຊີ້ ເຮັດໄປບໍ່ທັນສຸດ ເພແລ້ວທາງຫຼັງນີ້ ອັນນັ້ນມັນຖືກຕ້ອງແລ້ວບໍ່? ຖ້າວ່າສ້າງແຕ່ລະບ່ອນລະບ່ອນ ເຂົາກໍມີຮັບປະກັນວ່າ 5 ປີ 10 ປີ ຖ້າມັນເພພັງໄປ ມັນກໍຕ້ອງມີການທົດແທນ ຫຼືວ່າການເຮັດແທນໃໝ່ຫັ້ນ ໃຫ້ມັນດີກວ່າ ເອົານັກວິຊາການໄປກວດກາກວດຫຍັງ ມັນຜ່ານບໍ່? ອັນນີ້ພວກທ່ານແລ້ວ ເຮັດໄປແລ້ວກໍແລ້ວ ໃຜເຮັດໄປເຮັດຫຍັງແລ້ວກໍແລ້ວ ບໍ່ມີການສືບສວນ ແລ້ວກໍກວດກາກັນຫຍັງ. ອັນນີ້ມັນກໍ ປະເທດຊາດບ້ານເມືອງມັນກໍເປັນແນວນັ້ນແລ້ວ ພວກທ່ານ ເອົາໃຫ້ລູກໆຫຼານໆນັ້ນ ເອົາໄປຄິດພິຈາລະນາເບິ່ງ. ພວກເຮົານີ້ກໍຢາກໃຫ້ພວກລູກໆຫຼານໆນັ້ນຖືກຕ້ອງປອງດອງກັນ ໃຫ້ເບິ່ງບ້ານເບິ່ງເມືອງ ແລ້ວກໍຄົນລາວເຮົາໃຫ້ຮັກກັນ ບໍ່ມີວ່າຊາດອື່ນເຂົາບໍ່ຮັກຄົນລາວເຮົາເທົ່າຄົນລາວເຮົາຮັກກັນດອກ. ຂໍໃຫ້ຮັກແພງ ແລ້ວກໍສະໝານສາມັກຄີ ເບິ່ງສ້າງບ້ານແປງເມືອງຊ່ອຍກັນ. ອັນນີ້ຢາກຂໍຝາກຂໍຝັງເນາະ. ເອົາ ຂໍຂອບໃຈ. ໂອເຄ ຂອບໃຈນຳທ່ານໄມໂຄຣ ເພັງດີ ແລະ ທ່ານຈັນສີ. ຂ້າພະເຈົ້າ ສຸດທ້າຍນີ້ ຂ້າພະເຈົ້າຈະຂໍຮ້ອງມາແລ້ວ ມາຍັງພີ່ນ້ອງປະຊາຊົນລາວນີ້ແຫຼະ ຢູ່ນອກຢູ່ໃນ ເຖົ້າແກ່ອາວຸໂສ ໜຸ່ມນ້ອຍທັງຫຼາຍ ກໍໃຫ້ມີສະຕິຫັ້ນລະ. ອັນພວກເຮົາເວົ້າກັນຢູ່ຊຸມື້ນີ້ ອັນຢາກໃຫ້ຮູ້ຈັກວ່າ ພວກເຮົາມາຢູ່ນອກປະເທດນີ້ນະ ກໍຍ້ອນພາກລັດຫັ້ນເດ້ ສ້າງໃຫ້ພວກເຮົາບັນຫາເຫດຜົນນະ ພວກເຮົາບໍ່ສາມາດຢູ່ໃນປະເທດໄດ້ ພວກເຈົ້າໄດ້ໜີອອກມາ ເອົາຕົວຫຼົບໜີອອກມາຈາກໄພອັນຕະລາຍຕ່າງໆ ທີ່ພາກລັດນຳເຂົ້າມາໃນປີ 1975 ຈົນຮອດປັດຈຸບັນນີ້ ຮ້ອງວ່າລະບອບສັງຄົມນິຍົມກັບລະບອບຄອມມິວນິດຫັ້ນລະ. ລະບອບສັງຄົມນິຍົມນີ້ ຄອມມິວນິດນີ້ ຕອນ 1975 ເຂົ້າມາຫັ້ນ ແມ່ນຕ່າງປະເທດຢູ່ເບື້ອງຫຼັງ. ເວົ້າແຈ້ງໆໂລດ ກໍແມ່ນຫວຽດນາມຄອມມິວນິດຫັ້ນລະ. ເຂົາມີແຜນເດ້ ແຜນຂອງເຂົາຢາກຈະກືນກິນລາວ. ອັນນີ້ມັນພຸ້ນ ຕັ້ງແຕ່ເປີງແຕ່ ຕອນສຸພັນນະວົງເຂົ້າປ່າໄປ ແລ້ວກໍເຂົ້າໄປຖືກແລ້ວກໍໄປອ້າງວ່າລາວຫັ້ນບໍ່ມີເອກະລາດ ກໍຫວຽດນາມຄອມມິວນິດກໍສວຍໃຊ້ເລີຍ. ສຸພັນນະວົງ ເພື່ອຫຍັງ? ຢາກຊະນະຈິດໃຈລະບອບສັງຄົມນິຍົມຄອມມິວນິດຫັ້ນ ຢາກໃຫ້ເຂົາໄວ້ເນື້ອເຊື່ອໃຈ ກໍເຂົ້າຢູ່ໃນຂະບວນການການຕໍ່ສູ້ ນັບແຕ່ນັ້ນເປັນຕົ້ນມາ. ແຕ່ຫວຽດນາມຫັ້ນໄດ້ມີເກມຢູ່ເບື້ອງຫຼັງຕະຫຼອດແລ້ວ ຢາກຈະເຂົ້າຍຶດຄອງລາວ. ເຮັດຈັ່ງໃດຈະເຂົ້າຍຶດຄອງລາວໄດ້? ກໍແມ່ນສ້າງຄວາມແຕກແຍກ ໃຫ້ລາວໃນປະເທດແຕກແຍກກັນ ກໍແຕກແຍກແທ້ແຫຼະ ສຸດທ້າຍມາ ເຂົາກໍໄດ້ສາມາດກຳອຳນາດໄດ້ ພັກປະຊາຊົນປະຕິວັດລາວ. ແຕ່ວ່າເຂົາເປັນ ຄັນຊິເວົ້າແລ້ວເປັນຫຸ່ນຊື່ໆເດ້ ຂອງຕ່າງປະເທດເດ້ ກໍຂອງຫວຽດນາມຫັ້ນລະ ແບ່ງແຍກຄົນລາວອອກຈາກກັນ. ທຸກຊຸມື້ນີ້ ຊຸມື້ນີ້ ລູກຫຼານນັ້ນ ຢາກໃຫ້ເຂົ້າໃຈ ໃຫ້ຕີລາຄາໃຫ້ມັນອອກວ່າ ຄວາມຫວັງດີນະ ຕໍ່ລາວກໍບໍ່ມີໃຜດອກ ຄົນລາວດອກ ລາວໃນ ແລະ ລາວນອກປະເທດນີ້ ຊິມີຈິດໃຈຮ້າຍໃສ່ກັນບໍ່? ແມ່ນລ້ວນແລ້ວທັງໝົດທີ່ເກີດຂຶ້ນ ການຜິດຖຽງກັນຢູ່ໃນໂຊຊຽວມີເດຍຊຸມື້ນີ້ ແມ່ນເກີດການເຂົ້າໃຈຜິດ ຊຶ່ງແມ່ນເຈດຕະນາຂອງພັກລັດ ພັກປະຊາຊົນປະຕິວັດລາວຫັ້ນລະ ຊຶ່ງປະຕິບັດຕາມນະໂຍບາຍແບ່ງແຍກທີ່ຕ່າງປະເທດຫັ້ນແຕ່ງມາໃຫ້ແລ້ວໂລດ. ເຂົາບໍ່ໄດ້ຄິດ ພັກປະຊາຊົນປະຕິວັດລາວ ເຂົາບໍ່ໄດ້ຄິດເຖິງຜົນປະໂຫຍດຂອງຄົນລາວເດ້ ເຂົາເວົ້າຊື່ໆ ຍາມໃດເຂົາກໍອອກແອກອ້າງວ່າຕັ້ງແຕ່ປະຊາຊົນລາວ ປະຊາຊົນລາວ ໂດຍສະເພາະແມ່ນປະທານປະເທດເພິ່ນ ທ່ານ ທອງລຸນ ສີສຸລິດ ທາງນາຍົກກໍຄືກັນ ອັນໄດ້ອ້າງກັນແຕ່ປະຊາຊົນລາວ ປະຊາຊົນລາວ. ບັດສຸດແລ້ວທ້າຍແລ້ວ ການປະຕິບັດຫັ້ນ ມັນບໍ່ກົງກັນກັບຄວາມເວົ້າ. ນີ້ລະ ມັນເລື່ອງບັນຫາທີ່ເກີດຂຶ້ນ ເຮົາຕ້ອງເຂົ້າໃຈເລິກກວ່ານັ້ນ. ແຜນທັງໝົດນີ້ແມ່ນແຜນຕ່າງດ້າວ ຕ່າງຊາດ ເຂົາຈະກືນກິນລາວຫັ້ນ ເຂົາພະຍາຍາມແບ່ງແຍກຄົນລາວນີ້ໃຫ້ເປັນສອງກ້ຳສອງຝ່າຍ ເພື່ອເຂົາຈະໄດ້ຄວບຄຸມງ່າຍ ແລະ ບໍ່ມີການຕໍ່ສູ້. ການເອົາລາວກືນກິນລາວ ມັນຈະງ່າຍຂຶ້ນ. ມາຮອດຊຸມື້ນີ້ເຮົາກໍຮູ້ຈັກແລ້ວເດ້ ໃຜມີອິດທິພົນຢູ່ໃນລາວ ກໍແມ່ນຫວຽດນາມ ກໍແມ່ນຈີນ ເຫັນບໍ່? ໃຫຍ່ໆ ໂຕການໃຫຍ່ໆ ໃດ ໃນການທີ່ວ່າແບ່ງແຍກລາວຢູ່ທຸກມື້ນີ້ ແກ່ດຶງລາວຫັ້ນບໍ່ໃຫ້ຈະເລີນກ້າວໜ້າ. ຫວຽດນາມກ້າວໜ້າໄປແລ້ວ ມີຄົນ 100 ລ້ານກວ່າຄົນ. ຈີນນີ້ກໍຮູ້ແລ້ວວ່າມັນກ້າວໜ້າຢູ່ແລ້ວ. ບໍ່ຕື່ນບໍ່ ພີ່ນ້ອງລາວຂອງພວກເຮົາ ລາວໃນ ແລະ ກໍລາວນອກ ໃຫ້ມີສະຕິເດີ ໃຫ້ເຂົ້າໃຈວ່າຜົນປະໂຫຍດເຮົາເວົ້ານີ້ ເຮົາເວົ້າຜົນປະໂຫຍດຂອງຊາດອັນດຽວເດ້ ຊາດລາວໃຫ້ຈະເລີນ. ພວກເຮົາຈະຄ່ອຍມານັ່ງເວົ້າຢູ່ນີ້ ໃນຂະນະນີ້ລະ. ຂ້າພະເຈົ້າມື້ກ່ອນຊິລາຈາກໄປ ກໍມີແຕ່ເທົ່ານັ້ນລະ. ແຕ່ວ່າທ່ານໄມໂກໄດ້ມີຫຍັງອີກບໍ່? ທ່ານຈະໄດ້ມີຫຍັງອີກບໍ່? ກ່ອນເຮົາຈະລາຈາກໄປມື້ນີ້ ໝົດເວລາແລ້ວກະ ເພາະສຳລັບມື້ແລງມື້ນີ້ພໍເທົ່ານັ້ນລະ ທ່ານວັນລັງ. ໂອເຄ ຊັ້ນເນາະ ຂໍຂອບໃຈນຳທ່ານທັງສອງເດີ ຂໍຂອບໃຈນຳເວລາ ແລະ ການຕິດຕາມຂ່າວຂອງພວກເຮົາຈາກຜູ້ປະຊາຊົນລາວໃນ ແລະ ນອກປະເທດ. ພວກເຮົາຄິດວ່າ ພວກເຮົານີ້ຍົກບັນຫາຂຶ້ນມາເວົ້ານີ້ ຄົງຈະຕ້ອງເຖິງສະຕິຂອງພວກທ່ານໃຫ້ຄຶດກັນອີກ ກ່ອນວ່າລາວຈະ ກັບລາວນີ້ນະ ຍັງຊິມາເວົ້າໃຫ້ກັນຢູ່ບໍ່ ທັງນອກທັງໃນນີ້ ແບບນີ້ຢູ່ຕໍ່ໄປບໍ່? ຄັນເຮົາເປັນຈັ່ງຊີ້ຕໍ່ໄປຫັ້ນ ຂ້າພະເຈົ້າກໍຄືແບບດຽວ ມີຄວາມຄິດຄວາມເຫັນແບບດຽວກັບທ່ານໄມໂກ ແພງດີ ໃຫ້ຄິດເອົາເອງເທົ່ານັ້ນລະ. ຄັນມັກແນວນັ້ນກໍເລືອກເອົາຈັ່ງຊັ້ນລະ ແລ້ວກໍເຮົາກໍຊ່ອຍເຫຼືອຫຍັງບໍ່ໄດ້ເນາະ ໄມໂກເນາະ. ເວລານາທີໃນມື້ນີ້ໄດ້ໝົດລົງໄປແລ້ວ ກໍຂໍໃຫ້ທຸກທ່ານຈົ່ງມີຄວາມສຸກສົມຫວັງ ຢູ່ດີມີແຮງຕະຫຼອດໄປເດີ. ລາຍການເຮົາເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ເວລາໝົດແລ້ວ ວັນນີ້ຂໍລາໄປກ່ອນ. ສະບາຍດີທຸກທົ່ວໜ້າ. 50 years ago today, on December 2nd, 1975, marked the end of the Kingdom of Lao and the establishment of the Lao PDR. They even took down the king's portrait and changed the national flag. He was later sent to a Pathet Lao re-education camp in Viengxay, Houaphan Province, in March 1977, where he is widely believed to have died a year later, in 1978. Those are the memories of yesteryear. 50